ອຍໃສ່ໃຫ້ພອນ. ສະບາຍດີ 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 ປີໃໝ່ໃຫ້ສຸກສຳລານ. ປີເກົ່າໄດ້ຜ່ານພົ້ນໄປ ວັນນີ້ປີໃໝ່ຂໍທ່ານຈົ່ງສຸຂີ. ຄວາມທຸກໂລກໄພຢ່າມີ, ຄວາມທຸກໂລກໄພຢ່າມີ, ທ່ານຈົ່ງໂຊກດີມີໄຊຕະຫຼອດໄປ. ສະບາຍດີ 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 ປີໃໝ່ຂໍຈົ່ງສຳລານ. ອັນຕະລາຍໂລກໄພໃຫ້ໜີ, ຂໍທ່ານຈົ່ງມີອາຍຸໝັ້ນຍືນ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ, ຈົ່ງຢູ່ສຸຂີຕະຫຼອດປີທຸກຄົນ. ສະບາຍດີ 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 ປີໃໝ່ໃຫ້ທ່ານໂຊກດີ. ມາລຳວົງຟ້ອນກັນເປັນແຖວ, ຍົກຍ້າຍແກວ່ງແອວ ລີລາໃຜມັນ. ເຖົ້າແກ່ໜຸ່ມສາວຮີບມາຟ້ອນກັນ, ເຖົ້າແກ່ໜຸ່ມສາວຮີບມາຟ້ອນກັນ, ຈັງຫວະມັນໆ ສາມຊ່າກໍຍັງມີ. ສະບາຍດີ ສະບາຍດີ ສະບາຍດີ, ປີໃໝ່ສຸກໃຈແທ້. ແຄ້ວຄາດໄປ ຫາກໄດ້ສຸກແລ້ວຂໍຢ່າແຄ້ວຄາດໄປ ເຮົາຂໍອວຍໄຊໃຫ້ທຸກທ່ານໂຊກດີ. ສະບາຍດີປີໃໝ່. ບາຍດີ ປີໃໝ່ອວຍໄຊໃຫ້ພອນ. ສະບາຍດີ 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 ປີໃໝ່ໃຫ້ສຸກສຳລານ. ປີເກົ່າໄດ້ຜ່ານພົ້ນໄປ ວັນນີ້ປີໃໝ່ຂໍທ່ານຈົ່ງສຸຂີ. ຄວາມທຸກໂລກໄພຢ່າມີ ຄວາມທຸກໂລກໄພຢ່າມີ ທ່ານຈົ່ງໂຊກດີມີໄຊຕະຫຼອດໄປ. ສະບາຍດີ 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 ປີໃໝ່ຂໍຈົ່ງສຳລານ. ອັນຕະລາຍໂລກໄພໃຫ້ໜີ ຂໍທ່ານຈົ່ງມີອາຍຸໝັ້ນຍືນ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຈົ່ງຢູ່ສຸຂີຕະຫຼອດປີທຸກຄົນ. ສະບາຍດີ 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 ປີໃໝ່ໃຫ້ທ່ານໂຊກດີ. ມາລຳວົງຟ້ອນກັນເປັນແຖວ ຍົກຍ້າຍແກວ່ງແອວ ລີລາໃຜມັນ. ເຖົ້າແກ່ໜຸ່ມສາວຮີບມາຟ້ອນກັນ ເຖົ້າແກ່ໜຸ່ມສາວຮີບມາຟ້ອນກັນ ຈັ່ງວ່າມັນໆ ສາມຊ່າກໍຍັງມີ. ສະບາຍດີ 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 ປີໃໝ່ສຸກໃຈແທ້. ສະບາຍດີປີໃໝ່ ພີ່ນ້ອງຜູ້ຢູ່ທາງບ້ານທີ່ເຄົາລົບນັບຖື ແລະ ຮັກແພງ. ຂ້ານ້ອຍຖາວອນ ມື້ນີ້ອອກມາໃນລາຍການສົນທະນາພາສາຊາວບ້ານ ພ້ອມຍາຍເບັນ ພີ່ນ້ອງ. ຕໍ່ໄປນີ້ ຂ້ານ້ອຍຂໍເຊີນເຂົ້າສູ່ລາຍການ ແລະ ພົບກັບຍາຍເບັນເນາະ ຂ້ານ້ອຍ. ຂໍຂອບໃຈ. ສະບາຍດີປີໃໝ່ຍາຍເບັນ ເຊີນເຂົ້າສູ່ລາຍການໄດ້. ສະບາຍດີປີໃໝ່ນ້ອງຖາວອນ ແລະກໍຖາມສະບາຍດີນຳເມີທຸກໆຄົນເດີພີ່ນ້ອງເດີ ຄົນລາວເຮົາ ຢູ່ດີມີແຮງພີ່ນ້ອງ ໂຊກດີປີໃໝ່. ພົບກັບສອງນ້ອງອ້າຍອີກພີ່ນ້ອງ ສອງຄົນພວກເຮົາ ຍິນດີອີກເດີພີ່ນ້ອງເດີ ປີໜຶ່ງມີເທື່ອໜຶ່ງ ໄດ້ມາອວຍມາພອນໃຫ້ພີ່ໃຫ້ນ້ອງ. ກ່ອນອື່ນກໍຢາກປະກາດເນາະພີ່ນ້ອງເນາະ ທຳມະດາລາຍການຂອງພວກເຮົາ ເປີດຢູ່ຊ່ອງເຮົາຄົນລາວຮັກແພງກັນເດີ ແລ້ວບັດນີ້ມີບັນຫາໜ້ອຍໜຶ່ງ ກໍເລີຍຍ້າຍມາໃສ່ຊ່ອງຢາກບອກ ໝາຍເຖິງວ່າຊ່ອງປັດຈຸບັນນີ້ລະ. ດັ່ງນັ້ນ ຖ້າທ່ານຜູ້ໃດບໍ່ເຫັນເຮົາຢູ່ຊ່ອງໂຕນັ້ນ ກໍສະແດງວ່າພວກເຮົາຍ້າຍມາ ພີ່ນ້ອງເນາະ. ຈັ່ງໃດກໍຢ່າ ຮູ້ສຶກດີໃຈຫຼາຍທີ່ເຫັນຄົນລາວເຮົາຢູ່ຕ່າງປະເທດ ແລະ ຢູ່ໃນປະເທດ ທີ່ມີຄວາມມ່ວນຊື່ນສະເຫຼີມສະຫຼອງປີໃໝ່ລາວຂອງສາສະໜາພຸດ ຢູ່ໃນສະຫະລັດອາເມລິກາກໍເຕັມ. ອັນນີ້ກໍດີໃຈນຳເດີ ໝົດທຸກຄູ່ທຸກຄົນ ໂຊກດີ ມີຄວາມສຸກໃນປີໃໝ່ເນາະ ພີ່ນ້ອງເນາະ. ກ່ອນຈະເປີດລາຍການ ກໍຢາກໃຫ້ນ້ອງຖາວອນເປີດລາຍການໄປເລີຍນ້ອງ. ຂອບໃຈຫຼາຍໆ. ຂອບໃຈຫຼາຍໆ ຍາຍເບັນ. ພີ່ນ້ອງ ມື້ນີ້ກະເປັນມື້ສັນວັນດີທີ່ເຮົາເຫັນຫຼາຍໆສະຖານທີ່ ຫຼາຍໆບ້ານ ຫຼາຍໆເມືອງທີ່ໄດ້ເຮັດການສະເຫຼີມສະຫຼອງປີໃໝ່ຂອງແຕ່ລະປະເທດເນາະ ພີ່ນ້ອງເນາະ. ພີ່ນ້ອງລາວ ພີ່ນ້ອງຊາວໄທ ພີ່ນ້ອງຊາວມຽນມາ ພີ່ນ້ອງຊາວຂະແມ ກັບເຮົາຖືສາສະໜາພຸດທີ່ຖືທຳນຽມປະເພນີຮີດຄອງຄ້າຍຄືກັນ ຄັນຊິເວົ້າອັນດຽວກັນກໍແມ່ນເນາະ ຍາຍເບັນ. ແມ່ນລະ. ອັນດຽວກັນກໍແມ່ນລະ ແຕ່ວ່າຫາກອັນນ່າ ແຕ່ລະເຂດແຕ່ລະທີ່ເພິ່ນກະຖື ບາງເທື່ອກະຕ່າງໜ້ອຍໜຶ່ງ ເພາະວ່າເປັນປະເພນີຮີດຄອງຂອງແຕ່ລະສະຖານທີ່ແຕ່ລະຖິ່ນເນາະ ພີ່ນ້ອງເນາະ. ແຕ່ວ່າຈັ່ງໃດກໍດີ ເຮົາກໍໄດ້ມາຮ່ວມ ເຊັ່ນກັນວ່າ ເຮົາກໍສະຫຼອງປີໃໝ່ລາວເຊັ່ນດຽວກັນ. ພ້ອມນີ້ ແລະ ເຮົາກໍຢາກໃຫ້ພີ່ນ້ອງໄດ້ເຂົ້າໃຈວ່າ ເປັນຫຍັງເຮົາຈຶ່ງເອົາທຸງກາຊ້າງສາມສຽນນີ້ຂຶ້ນມາສະບາຍດີປີໃໝ່ລາວ. ກໍເພາະວ່າບັນພະບຸລຸດລາວເຮົາ ແລະ ເຮົາກໍເທີດທູນເຄົາລົບບູຊາ ທີ່ເຮົາມາຮອດເຖິງອາເມລິການີ້ ເຖິງປະເທດນອກເມືອງນານີ້ ກໍຍ້ອນວ່າເຮົາມາຍ້ອນປະເທດເຮົາຖືກຮຸກຮານ ແລະ ເຮົາກໍໄດ້ຜ່ານຊີວິດຜ່ານມາ ແລະ ກໍມາຮອດປັດຈຸບັນນີ້ ເຮົາກໍໄດ້ຖືຊ້າງສາມສຽນນີ້ຂຶ້ນມາ ແລະ ກໍໄດ້ ຂ້ານ້ອຍກໍຂອບໃຈເນາະ ຂອບໃຈນຳທຸກໆທ່ານ ແລະ ທຸກໆວັດວາອາຮາມ ແລະ ກະສະຖານທີ່ຕ່າງໆ ທີ່ວ່າຍັງຖື ແລະ ກະໃຫ້ກຽດທຸງຊ້າງສາມສຽນນີ້ ເພາະວ່າເປັນທຸງທີ່ເປັນທີ່ລະລຶກຂອງພວກເຮົາແລ້ວ ແລະ ເຮົາກໍໄດ້ເອົາມາໃຊ້ຢູ່ປະຈຳ ເພື່ອລະລຶກເຖິງຄຸນງາມຄວາມດີຜ່ານມາເນາະ ພີ່ນ້ອງເນາະ. ແລະ ກະຂອບໃຈນຳເພິ່ນເຮັດວ່າ ເຮັດແຫ່ນາງສັງຂານນັ້ນ ຢູ່ວັດ Fort Worth Texas ເນາະ ຢູ່ລັດ Texas ແລ້ວເຮົາກໍໄດ້ນຳເອົາຄລິບຂອງເພິ່ນມາຖ່າຍທຳໃນງານສົງການປີໃໝ່ນີ້ ເພາະວ່າເຮົາເຫັນວ່າເພິ່ນໃຊ້ທຸງສະຫະລັດອາເມລິກາ ແລະ ກະທຸງຊ້າງສາມສຽນ ເຊິ່ງເປັນບັນພະບຸລຸດລາວເຮົາ. ເພາະສະນັ້ນເຮົາກໍໄດ້ເອົາມາໃຊ້ ແລະ ກະຂໍອະນຸຍາດນຳເພິ່ນ ແລະ ກະຂໍຂອບໃຈອີກເທື່ອໜຶ່ງ. ເຊີນເລີຍຍາຍເບັນ. ອ້າຍກໍດີໃຈຄືກັນໄດ໋ ທີ່ເຫັນຄົນລາວເຮົາຍັງພາລູກພາຫຼານວ່າກໍແມ່ນ ຫຼືວ່າພາໝູ່ພາຄູ່ ພາຜູ້ເຖົ້າຜູ້ແກ່ລະ ເພາະບາງຄົນເຂົາອອກຈາກປະເທດຕົນເອງ ມາຢູ່ໄດ້ 30-40 ປີ ກິນອີ່ມໜຳສຳລານ ແລ້ວກໍບໍ່ຄຶດບໍ່ເຄືອງຈຳພວກນີ້. ດັ່ງນັ້ນ ພວກເຮົາຍັງມີຄົນທີ່ຮູ້ຈັກເຊື້ອສາຍຂອງພວກເຮົາ ຍັງຢາກບອກ ຢາກສອນລູກຫຼານຜູ້ເກີດໃໝ່ໃຫຍ່ລຸນ ວ່າພວກເຮົາແມ່ນໃຜ ແລະ ລະບອບເກົ່າກ່ອນ 1975 ນັ້ນ ແມ່ນທຸງຂອງພວກເຮົາແມ່ນທຸງສີໃດ. ຖ້າພວກເຮົາຢູ່ນອກປະເທດແລ້ວບໍ່ເວົ້າ ແນ່ນອນເຂົາກໍບໍ່ຮູ້. ອາໄສລັດຖະບານລາວບໍ່ໄດ້ເລື່ອງ. ຈຳພວກນັ້ນເຂົາລຶບຊາດປະໝາດຄຸນ, ເຂົາຕົວະເຂົາຍົວະ, ເຂົາຢ້ານລູກຫຼານ ຫຼືວ່າປະຊາຊົນພາຍໃນປະເທດພຸ້ນຮູ້ຈັກຂີ້ພື້ນຂອງເຂົາ, ເຂົາກໍເລີຍບໍ່ເວົ້າ. ເຖິງຢ່າງໃດກໍດີ, ດ້ານການເມືອງມື້ນີ້ເຮົາກໍບໍ່ຢາກເວົ້າຫຼາຍ, ແຕ່ແນວສິ່ງທີ່ຈຳເປັນເຮົາກໍໄດ້ເວົ້າ, ເພາະປີໃໝ່ລະຖາວອນ. ອ້າຍຢາກໃຫ້ຄົນລາວເຮົາທົ່ວໂລກນີ້ນະ ແນວໃດມັນຊິຢູ່ດີມີສຸກ, ແນວໃດເຮົາຊິຮັກຊິແພງກັນ, ແນວໃດເຮົາຊິກ້າວໜ້າ, ແລ້ວເຮົາກໍພາກັນເຮັດ. ອັນນີ້ແມ່ນຄວາມຄິດຂອງອ້າຍ ຢາກເລີ່ມຕົ້ນ ແລ້ວກໍອ້າຍຢາກສະເໜີໃຫ້ນ້ອງອອກຈາກຄວາມຄິດຄວາມເຫັນເບິ່ງກ່ອນວ່າ ສຳລັບນ້ອງເຫັນນີ້ ນ້ອງຢາກໃຫ້ຄົນລາວທົ່ວໂລກນີ້ເປັນແນວໃດສຳລັບປີໃໝ່ 2568 ນີ້ນ້ອງ? ຂອບໃຈຫຼາຍໆ ຍາຍເບັນ. ພີ່ນ້ອງ, ສຳລັບຂ້ານ້ອຍແລ້ວ, ຂ້ານ້ອຍຢາກເຫັນຄົນລາວເຮົາປອງດອງກັນ. ຂ້ານ້ອຍຢາກເຫັນຄົນລາວເຮົາມີນ້ຳໃຈເອື້ອເຟື້ອເຜື່ອແຜ່, ຄິດເຫັນຄຸນຄ່າຂອງກັນແລະກັນ. ຢາກໃຫ້ຄົນລາວເຮົາອວຍໜ້າເຂົ້າຫາກັນແລ້ວ ຊ່ອຍກັນປັບປຸງໃນສິ່ງທີ່ບໍ່ສົມມາພາຄວນ ແລະ ເຮັດໃຫ້ບັນຍາກາດ ແລະ ນ້ອງນຸ່ງລູກຫຼານຜູ້ທີ່ເກີດໃໝ່ໃຫຍ່ນຳຫຼັງຫັ້ນ ໄດ້ຕິດຕາມ ແລະ ເຮົາກໍເປັນແບບຢ່າງໃຫ້ນ້ອງນຸ່ງລູກຫຼານຜູ້ທີ່ເກີດໃໝ່ໃຫຍ່ນຳຫຼັງຫັ້ນ ໄດ້ເອົາເປັນແບບຢ່າງ ເພື່ອອະນາຄົດຂ້າງໜ້າ ແລະ ສັງຄົມລາວເຮົາມັນຈະດີຂຶ້ນເລື້ອຍໆ ຍາຍເບັນ. ຖ້າເຮົາເປັນແບບຢ່າງໃຫ້ລຸ້ນລູກ, ລູກກໍຈະເປັນແບບຢ່າງໃຫ້ຫຼານ, ຫຼານກໍຈະເປັນແບບຢ່າງໃຫ້ເຫຼນຕໍ່ໆໄປຫັ້ນນະ ຍາຍເບັນ. ເພາະສະນັ້ນເຮົາຈຶ່ງວ່າ ມັນບໍ່ຫຼ້າບໍ່ສວຍ, ແຕ່ວ່າກໍເຖິງເວລາທີ່ເຮົາຈະຕື່ນ ຈະປ່ຽນແປງໄປໃນທາງ ທີ່ດີ. ເພາະວ່າຖ້າເຮົາບໍ່ເລີ່ມຕົ້ນຈາກເຮົານີ້ ເຮົາຊິໄປຊີ້ໃສ່ໃຜ? ໃຫ້ໃຜເຮັດ? ໃຫ້ໃຜເປັນຜູ້ກໍ່ຜູ້ເລີ່ມ? ເພາະວ່າຖ້າເຮົາບໍ່ເລີ່ມຕົ້ນຈາກເຮົາແລ້ວ ເຮົາຢ່າຫວັງວ່າຜູ້ອື່ນຈະເລີ່ມຕົ້ນ. ອັນນີ້ນ້ອງຄິດວ່າມັນເປັນບົດບາດທີ່ເຮັດ ຢາກໃຫ້ພີ່ນ້ອງລາວ ບໍ່ວ່າຢູ່ໃສ ຢູ່ລາວ ຢູ່ໃນປະເທດ ຫຼືວ່ານອກປະເທດທົ່ວໂລກ ເຮົາຕ້ອງພິຈາລະນາຄຸນຄ່າຂອງຄວາມເປັນຄົນ. ແລະກະເຮົາອີກຢ່າງໜຶ່ງນະ ຍາຍເບັນ ເຮົາສາສະໜາພຸດເນາະ ເຮົາສາສະໜາພຸດ ເຮົາໄດ້ແຕ່ເວົ້າ ບໍ່ມີການກະທຳ ບໍ່ມີຄວາມໝາຍເດ້. ຄຳຄົມຂອງອັນນ່າ ບັນພະບຸລຸດຊາວອາເມລິກັນ ເພິ່ນກໍຍັງບອກວ່າ "Action speaks louder than words." ຄຸນຄ່າຂອງຄຳເວົ້ານັ້ນບໍ່ມີຄວາມໝາຍ ຖ້າວ່າພາກປະຕິບັດບໍ່ໄດ້. ແລະສຳລັບນ້ອງແລ້ວ ແລະທິດທາງທີ່ເຮົາຄວນຈະເຮັດຈະທຳນັ້ນ ເຮົາຕ້ອງລົງມືທຳເປັນແບບຢ່າງໃຫ້ນ້ອງນຸ່ງລູກຫຼານ. ຍາຍເບັນຄິດວ່າຈັ່ງໃດອ້າຍ? ຂອບໃຈ. ຂອບໃຈຫຼາຍໆນ້ອງ. ສຳລັບປີໃໝ່ນີ້ 2568 ນີ້ ສຳລັບອ້າຍຫັ້ນມີສອງພາກສ່ວນ ຢາກຈະອອກຄວາມຄິດຄວາມເຫັນ. ພາກສ່ວນໜຶ່ງລະແມ່ນລາວນອກ, ພາກສ່ວນທີສອງລະແມ່ນລາວໃນ ພີ່ນ້ອງຂອງພວກເຮົາຢູ່ພາຍໃນປະເທດພຸ້ນ. ລະບັດນີ້ຢາກຂໍຮ້ອງ ຫຼືວ່າຢາກຊັກຊວນອວນຕ້ານພີ່ນ້ອງຜູ້ຢູ່ນອກປະເທດນີ້ ໃຫ້ຮູ້ຈັກຮັກເຊື້ອແພງຊາດຂອງຕົນເອງ. ມີບາງຄົນກໍຊິເວົ້າ ຊິບໍ່ຮັກຈັ່ງໃດ ຂ້ອຍໄປລາວຊຸເດືອນ ມີຫຍັງຂ້ອຍກໍໄປສົ່ງເພິ່ນ ທູດບອກຫຍັງຂ້ອຍກໍເຮັດ ຂ້ອຍກໍຮັກລາວຕົວະ. ອັນນີ້ກໍຖືກ ແຕ່ວ່າບໍ່ມີຄວາມເປັນທຳ. ສະແດງວ່າຄົນຈຳພວກນີ້ລະແມ່ນເສນາມາຄິກາ ບໍ່ມີຄວາມຖືກຕ້ອງ. ຢາກໃຫ້ສະເໜີ ຢາກສະເໜີຊະ ຈັກໜ້ອຍເພິ່ນຊິສັ່ງບ່ອນ. ໄດ້ອ້າຍ. ຢາກສະເໜີໃຫ້ຄົນລາວນອກເຂົານີ້ນະ ອອກຄວາມຄິດຄວາມເຫັນ ຊ່ວຍເຫຼືອພີ່ນ້ອງຄົນລາວຜູ້ຢູ່ພາຍໃນປະເທດນັ້ນ ບໍ່ໄດ້ໝາຍເຖິງວ່າຊ່ອຍເງິນຊ່ອຍຄຳ ຜູ້ໄປຊ່ອຍກໍດີ ຊ່ອຍດ້ານສະຕິປັນຍາ ຊ່ອຍເປີດຫູເປີດຕາປະຊາຊົນ ແລະ ລັດຖະບານລາວ. ເພາະວ່າຄົນລາວຢູ່ທາງນອກນີ້ບໍ່ສົນໃຈ ບໍ່ສົນໃຈພີ່ນ້ອງລາວ. ເພິ່ນວ່າເພິ່ນຮັກຊາດ ແຕ່ວ່າເພິ່ນບໍ່ຮັກຊາດ. ຕົວຢ່າງ ລັດຖະບານລາວນຳເອົາຄົນຕ່າງຊາດ ຄົນຈີນ ແລະ ຄົນຫວຽດ ເຂົ້າມາຍຶດດິນດອນຂອງປະຊາຊົນ ເຂັ່ນຂ້າປະຊາຊົນລາວ ລະເພິ່ນບໍ່ປາກ ເພິ່ນບໍ່ເວົ້າ ແຕ່ວ່າເພິ່ນວ່າເພິ່ນຮັກຊາດ. ສຳລັບໃຈອ້າຍ ເຈົ້າບໍ່ໄດ້ຮັກຊາດ. ຖ້າເຈົ້າຮັກຊາດ ເຈົ້າຕ້ອງຕັກເຕືອນປະຊາຊົນ ແລະ ລັດຖະບານ. ເຮົາບໍ່ໄດ້ສັ່ງລັດຖະບານ ເຮົາບໍ່ໄດ້ສັ່ງປະຊາຊົນ. ເວລາເຮົາມີຄວາມຄິດຄວາມເຫັນ ເຮົາຊີ້ມືໄປໃສ່ລັດຖະບານວ່າ ດຽວນີ້ມີຄົນຕ່າງຊາດເຂົ້າມາເຂັ່ນຂ້າປະຊາຊົນລາວ ເອົາຍຶດວຽກຍຶດການ ເອົາບໍ່ເງິນບໍ່ຄຳຢູ່ໃນປະເທດລາວ ແລ້ວພວກເຈົ້າເປັນຫຍັງບໍ່ເຮັດຫຍັງແດ່? ອັນນີ້ກໍແມ່ນຄວາມຮັກຊາດ. ແຕ່ຄົນລາວເຮົາ 95% ບໍ່ເຮັດ ບໍ່ປາກ ບໍ່ເວົ້າ ເພາະບໍ່ຢາກມີເລື່ອງ. ຄັນຊິເວົ້າພາສາຕະຫຼາດ ກະຈອກ. ໂອ້ຍ ບໍ່ແມ່ນອີ່ພໍ່ອີ່ແມ່ເຮົາ ຕາຍໝົດປະເທດກະຢ່າເຂົາ. ຈີນຊິເອົາໃຜກໍເອົາໄປ. ລູກຂ້ອຍຈົບມະຫາວິທະຍາໄລຢູ່ອາເມລິກາ, ຂ້ອຍກໍຈົບມະຫາວິທະຍາໄລຢູ່ອາເມລິກາ, ຂ້ອຍບໍ່ສົນ. ຂ້ອຍໄປລາວ ຂ້ອຍບໍ່ຕ້ອງການສັດຕູ. ເພິ່ນກໍເລີຍມີຄວາມຄິດສ່ວນຕົວແນວນີ້ ອັນຄົນລາວຢູ່ນອກນີ້ນະ ບາງຄົນກໍເອີ້ນວ່າລາວເສີຍ ໝາຍເຖິງວ່າບໍ່ສົນ ຄົນລາວຊິທຸກຊິຍາກອັນນີ້ກໍຢ່າ ບໍ່ສົນ. ບາງຄົນກໍວ່າລາວລິງ ທີ່ຈິງກໍບໍ່ແມ່ນລິງແມ່ນຫຍັງດອກ ລິງຫັ້ນສະຫຼາດເດ້ ລິງມັນຮັກເຊື້ອແຫ່ງຊາດມັນ ໂຕລິງນະ ມັນຮັກລູກມັນເດ້ ໂຕລິງເດ້ ປ້ອນນົມຈົນເປັນຈັກກີ່ເດືອນ ມັນຈຶ່ງປ່ອຍໄປ. ມັນຮັກເຊື້ອແຫ່ງຊາດ ມັນຮັກລູກ ເປັນກຸ່ມເປັນຝູງ ໂຕລິງ ມີຫົວໜ້າ. ແຕ່ຄົນລາວແບບນີ້ຫັ້ນນະ ວ່າລາວລິງກໍບໍ່ແມ່ນດອກ ລາວບໍ່ສົນຫຍັງ ລາວທີ່ວ່າຍອມກົ້ມຫົວເສຍປຽບໃຫ້ແກ່ໂຈນ. ອັນນີ້ເຮົາເວົ້າພາສາຊາວບ້ານ ແຕ່ພວກເຮົາກໍບໍ່ໄດ້ຊັງ ເພາະອັນນີ້ອາເມລິກາແມ່ນປະເທດປະຊາທິປະໄຕ ເຈົ້າຢາກເຮັດຫຍັງກໍໄດ້. ດັ່ງນັ້ນ ຂ້າພະເຈົ້າຮັກແພງນັບຖືສິດທິຂອງແຕ່ລະຄົນ ກໍເລີຍວ່າ ຂໍປາກ ຂໍເວົ້າ ຂໍນຳຄົນລາວເຮົາ ໃຫ້ມາປາກມາເວົ້າ ຢ່າສູ່ເປັນຄົນຫູໜວກຕາບອດ. ຖ້າວ່າພວກເຈົ້າຮັກຊາດ ຖ້າພວກເຈົ້າເຫັນຊາດອື່ນເຂົ້າມາລຸກລາມປະເທດລາວຂອງພວກເຮົາ ແຕ່ພວກເຈົ້າບໍ່ປາກບໍ່ເວົ້າ ກໍສະແດງວ່າພວກເຈົ້າຊັງຊາດ ພວກເຈົ້າບໍ່ໄດ້ຮັກຊາດ ກໍບໍ່ຕ່າງຫຍັງລະກັບພັກລັດ. ເອົາມາປາກມາເວົ້າຊື່ໆ ພວກເຈົ້າບໍ່ໄດ້ເສຍຫຍັງ ມີຕັ້ງແຕ່ຄຸນງາມຄວາມດີຂອງພວກເຈົ້າ ເພາະປະຊາຊົນ 7 ລ້ານຄົນຢູ່ພາຍໃນປະເທດ ເຂົາເບິ່ງວ່າຢ່າງຂີ້ລ້າຍ ພວກຄົນລາວນອກ ເຂົາຍັງເປັນກະບອກສຽງໃຫ້. ອັນນີ້ກໍຢາກໃຫ້ພີ່ນ້ອງຄົນລາວທາງນອກນີ້ແຫຼະ ໃຫ້ພາກັນ ປີໃໝ່ມາແລ້ວ ກໍຢາກໃຫ້ພວກເຮົາໝົດທຸກຄົນນີ້ ຮູ້ຈັກຄວາມເປັນທຳ ຮູ້ຈັກຄວາມຖືກຕ້ອງ ແລະ ຮູ້ຜິດຮູ້ຖືກ ຮູ້ຮັກຊາດຂອງຕົນເອງ. ຖ້າຮັກຊາດຂອງຕົນເອງແລ້ວ ບໍ່ຕ້ອງເວົ້າແຕ່ປາກຊື່ໆ ຕ້ອງເຮັດຕ້ອງທຳ ຮູ້ຈຸດດີ ຮູ້ຈຸດຊົ່ວ ຮູ້ໂຈນ ຄືລັດຖະບານລາວຫັ້ນ ເຮົາບໍ່ໄດ້ຊັງເພິ່ນ ແຕ່ເພິ່ນເປັນໂຈນ ເພາະເພິ່ນເຂັ່ນຂ້າປະຊາຊົນ 50 ປີບໍ່ເຄີຍເລືອກ ບໍ່ໃຫ້ປະຊາຊົນເລືອກ ອັນນັ້ນເປັນໂຈນຂອງຊາດ ແຕ່ລາວນອກໄປສະໜັບສະໜູນ ບາງຄົນກໍເອົາທຸງມາຕິດ ນັບຕັ້ງແຕ່ຫຼິ້ນດົນຕີ ອາຍຸສີໜ້າ 50 60 ຕິດ ແລ້ວກໍຜູ້ເປັນພໍ່ເປັນແມ່ນີ້ກໍໄປສະໜັບສະໜູນ. ບາງຄົນ ມີຜູ້ໜຶ່ງຢູ່ເຟຣສໂນ ຄາລິຟໍເນຍ ໃສ່ໝວກທະຫານຂອງຄອມມິວນິດລາວຫັ້ນລະ ແລ້ວກໍໃສ່ທຸງກາເດືອນ ຖ່າຍຮູບຢູ່ປາຣີ ເຈົ້າເຮັດກໍໄດ້ ແຕ່ຂ້ອຍບໍ່ຢາກໃຫ້ເຈົ້າເຮັດປານໃດ ເພາະຂ້ອຍໜ້າອາຍຊາວໂລກ. ລັດຖະບານລາວແມ່ນດີຢູ່ບ່ອນໃດ ເຈົ້າຈັ່ງມາເຜີຍແຜ່? ຖ້າຫາກວ່າລັດຖະບານລາວນີ້ເສດຖະກິດນຳເບີໜຶ່ງ, ປະຊາຊົນມີປະຊາທິປະໄຕ, ຖະໜົນຫົນທາງຢູ່ປະເທດລາວປູຊີເມັນໝົດ, ຄົນລາວມີວຽກມີການ, ແລ້ວພາກັນມາສະເໜີ, ຂ້າພະເຈົ້າກໍເຫັນດີນຳ. ແຕ່ປັດຈຸບັນນີ້ ແຕ່ລະມື້ລົດຕຳກັນຕາຍ, ແລ້ວເຈົ້ານີ້ເອົາຂອງເນົ່າໆຕາຍໆແນວນີ້ຫັ້ນນະ ມາສະແດງຢູ່ປະເທດອາເມລິກາຫັ້ນນະ ມັນເສຍຄົນລາວໝົດທຸກຄົນ, ເສຍຂ້າພະເຈົ້າພ້ອມ, ເພາະປາແຕ່ດຽວເນົ່າຄັບຂ້ອງ. ຄັນຊິເວົ້າແທ້ ເຈົ້າເປັນຄົນໂງ່, ໂງ່ທີ່ສຸດ, ເອົາຄົນຊົ່ວມາ ເອົາລັດທິຊົ່ວໆມາສະແດງໃຫ້ໝູ່ເບິ່ງ. ເຈົ້າເປັນຄົນລາວ, ຂ້ອຍເຂົ້າໃຈ, ເວົ້າອີກເທື່ອໜຶ່ງ, ເຈົ້າຢາກເຮັດຫຍັງກໍໄດ້, ແຕ່ໃຫ້ເຈົ້າຄິດເບິ່ງສັງຄົມ. ສະຫະລັດອາເມລິກາບໍ່ແມ່ນປະເທດຄອມມິວນິດ ແລະ ເຂົາບໍ່ສະໜັບສະໜູນ ຈຳພວກຜະເດັດການນີ້ ນັບແຕ່ຈີນ ນັບແຕ່ຣັດເຊຍ ນັບແຕ່ເກົາຫຼີເໜືອ ນັບແຕ່ລາວ ເຂົາບໍ່ໄດ້ສະໜັບສະໜູນ ເພາະຈຳພວກນີ້ບັງຄັບ ແລະ ກົດຂີ່ຂົ່ມເຫງປະຊາຊົນ. ມີພີ່ນ້ອງຫຼາຍຄົນລະບໍ່ພໍອົກບໍ່ພໍໃຈ ກໍຂ້າພະເຈົ້າກໍເຫັນໃຈ ແຕ່ເຮົາກໍໄປເບິ່ງຄົນກໍຄືຊິບໍ່ພໍລະ ແຕ່ພໍບໍ່ພໍ ຂ້າພະເຈົ້າຢູ່ໃນນາມໄດ້ອອກເຟສບຸກ ຫຼື ອອກທີວີ ກໍຊິໄດ້ເວົ້າ ເພາະຢາກໃຫ້ໄປຮອດຫູ ອາເມລິກາເພິ່ນສະໜັບສະໜູນປະຊາທິປະໄຕ, ຕົນເອງເອົາທຸງຂ້າປະຊາຊົນ, ເອົາໝວກຂ້າປະຊາຊົນ ແລ້ວມາສະເໜີ ບໍ່ໄດ້ເດ້ພີ່ນ້ອງເດ້. ບໍ່ແມ່ນວ່າຕົກອາເມລິກາແລ້ວໃຜຊິເຮັດຫຍັງໃຫ້ກູໄດ້. ກູ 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 ມັນເສຍຊາດ ເສຍຄົນລາວຢູ່ໃນອາເມລິກາ ຢູ່ໃນປະເທດອາເມລິກາໝົດທຸກຄົນ ເພາະເຈົ້າໂຊຄວາມໂງ່. ຄັນຊິເວົ້າ ເຈົ້ານັບບໍ່ຮອດ 10 ເຈົ້າບໍ່ຮູ້ດີ ເຈົ້າບໍ່ຮູ້ຊົ່ວ ໂຊຄວາມສະຫຼາດ ອັນນັ້ນຄົນລາວໄດ້ໜ້າ ໂຊຄວາມດີ ອັນນັ້ນຄົນລາວມີກຽດ ໂຊຄວາມລ້າຫຼັງ ສະໜັບສະໜູນຄອມມິວນິດ ແລ້ວຄົນລາວຊິເອົາໜ້າໄປໄວ້ໃສ? ມາຂໍຢູ່ປະເທດເຂົາໄດ້ 40 50 ປີລະ ແຕ່ມີບາງຄົນມາເອົາແນວນັ້ນອອກຫັ້ນນະ. ຂ້າພະເຈົ້າກໍບໍ່ ເພີຊະໂນກໍບໍ່ໄດ້ມາສັ່ງດອກ ແຕ່ວ່າມາເຫັນແນວນີ້ກໍນ້ອຍໃຈ ທີ່ວ່າມີຄົນມີຫົວຄິດລ້າຫຼັງແນວນີ້ຫັ້ນນະ ມາເຮັດໃຫ້ຄົນລາວນີ້ເສຍໜ້າເສຍຕາ ເສຍປຽບ ເສຍກຽດ ເສຍສັກສີໝົດທຸກແນວ. ເພາະພວກເຮົາຢູ່ໃນອາເມລິການີ້ ພ້ອມດ້ວຍລັດຖະບານຂອງໂດນັລ ທຣຳນີ້ນະ ເຂົາບໍ່ໄດ້ຢາກເບິ່ງເຫັນໜ້າຄອມມິວນິດເດ້. ມັນເປັນແນວນັ້ນເດີພີ່ນ້ອງເດີ. ດັ່ງນັ້ນ ຄັນແມ່ນລູກຫຼານຜູ້ໃດ ລູກຜົວຜູ້ໃດ ນ້ອງຜູ້ໃດ ພໍ່ຜູ້ໃດ ກໍພະຍາຍາມໂອ້ລົມກັນ ບໍ່ຊັງກັນ ເຮັດແນວບໍ່ຖືກແລ້ວມາປາກມາເວົ້າກັນ ແລ້ວມັນຈະເປັນການດີ. ທີ່ຈິງ ຄົນລາວຢູ່ທາງນອກ ຖາວອນ ອ້າຍບໍ່ຢາກຂໍເພິ່ນຫຍັງຫຼາຍດອກ ໃນປີໃໝ່ນີ້ນະ ເພາະວ່າແຕ່ລະຄົນພໍຢູ່ພໍກິນ ເຫຼືອຢູ່ເຫຼືອກິນ. ໃຫ້ພີ່ນ້ອງຢູ່ພາຍໃນປະເທດເຂົ້າໃຈ, ພີ່ນ້ອງຢູ່ຕ່າງປະເທດ ໂດຍສະເພາະຢູ່ອາເມລິການີ້ນະ ພວກເຮົານີ້ຢ້ານອາຫານ, ຢ້ານຕຸ້ຍ, ຢ້ານນ້ຳຕານຂຶ້ນຫຼາຍ, ຢ້ານໂລກເບົາຫວານ, ຢ້ານເປັນພະຍາດ. ເອີ້ນໄປຢູ່ໄປກິນກໍຍັງບໍ່ຢາກໄປ ຖ້າບໍ່ຮັກບໍ່ແພງແທ້ໆ ມັນເປັນແນວນັ້ນ. ດັ່ງນັ້ນ ເປັນຫ່ວງກໍບໍ່ເປັນຫ່ວງຫຼາຍດອກ ເພາະແຕ່ລະຄົນກໍມີສິດມີສຽງ ພໍຢູ່ພໍກິນ. ລັດຖະບານຂອງອາເມລິກາເພິ່ນບໍ່ໄດ້ໄປຍຶດດິນຍຶດດອນຂອງປະຊາຊົນຂອງເພິ່ນ. ແຕ່ຜູ້ທີ່ອ້າຍເປັນຫ່ວງຫຼາຍນີ້ແມ່ນປະຊາຊົນຜູ້ຢູ່ພາຍໃນປະເທດ. ດັ່ງນັ້ນ ໃຫ້ນ້ອງອອກຄວາມຄິດຄວາມເຫັນຂອງນ້ອງ. ຕໍ່ໄປອ້າຍຊິກັບຄືນໄປປະເທດລະ ອ້າຍຢາກສະເໜີໃຫ້ເພິ່ນເຮັດຈັ່ງໃດ? ຂອບໃຈຫຼາຍໆນ້ອງ. ຂອບໃຈຫຼາຍໆ ຍາຍເບັນ. ຄວາມຈິງແລ້ວ ນ້ອງກໍຢາກເວົ້າຫຼາຍຢູ່ໃດ໋ ເລື່ອງພີ່ນ້ອງລາວຢູ່ນອກປະເທດ ເພາະວ່າເຮົາຢູ່ປະເທດທີ່ຈະເລີນແລ້ວ. ສຳລັບນ້ອງນີ້ກໍເຫັນໃນສິ່ງທີ່ບໍ່ຖືກຕ້ອງບໍ່ຄວນ ເພາະວ່າໃນເມື່ອເຮົາຢູ່ປະເທດທີ່ຈະເລີນແລ້ວ ເຮົາຕ້ອງເປັນແບບຢ່າງໃຫ້ລູກໃຫ້ຫຼານເຮົາໃຫ້ໄດ້. ເພາະວ່າໃນເມື່ອເຮົາເປັນແບບຢ່າງໃຫ້ລູກໃຫ້ຫຼານເຮົາບໍ່ໄດ້ແບບທີ່ດີ ລູກເຮົາກໍຈະດູຖູກເຮົາຫັ້ນນະ. ສຳລັບຂ້ານ້ອຍແລ້ວ ຂ້ານ້ອຍບໍ່ໄດ້ມາສອນເດີພີ່ນ້ອງເດີ ຂ້ານ້ອຍຂໍກາບລ່ວງໜ້າວ່າຂ້ານ້ອຍບໍ່ໄດ້ມາສອນ ຂ້ານ້ອຍມາພຽງເຕືອນສະຕິພີ່ນ້ອງ. ຂ້ານ້ອຍຢາກເວົ້າວ່າພີ່ນ້ອງລາວຢູ່ນອກປະເທດນີ້ ບາງເທື່ອເຮົາເຮັດ ເຮົາຮູ້ຢູ່ວ່າເຮົາສະດວກສະບາຍ ເຮົາຮູ້ຢູ່ວ່າເຮົາສະໜຸກສະໜານ ແຕ່ວ່າເຮົາບໍ່ຈຳເປັນຊິອວດລວຍ ອວດຮັ່ງອວດມີ. ອັນນັ້ນມັນເປັນການ ບາງຄົນກະເອົາເງິນອອກມາເປັນຕັບເປັນຕັບຫັ້ນນະ ມັນບໍ່ຈຳເປັນເຮັດ ເພາະວ່າເຮົາຕ້ອງຄິດໃສ່ຫົວອົກຂອງພີ່ນ້ອງລາວຢູ່ໃນປະເທດນຳ. ແລະ ເຮັດຈັ່ງຊັ້ນ ກະອີກຢ່າງໜຶ່ງກະລູກຫຼານເຮົາຢູ່ນີ້ເດ ເຮົາກະເປັນແບບຢ່າງໃຫ້ລູກຫຼານເຮົານີ້ແຫຼະ ທີ່ວ່າເຮັດເຮົາວ່າເຮົາອວດຮັ່ງອວດມີ. ໃຫ້ເບັນເຊີນຕໍ່ໃຫ້ນ້ອງ. ເວົ້າເລື່ອງລາວນອກ ຂໍເວົ້າອີກຜູ້ໜຶ່ງເທື່ອໜຶ່ງ. ມີຜູ້ໜຶ່ງ ອ້າຍກໍເຂົ້າໃຈເດີ ນ້ອງນົງເຮັດວຽກຫາເງິນຫາຄຳຫັ້ນນະ ພາກັນເຮັດໂລດ ເງິນກໍເງິນເຂົາພຸ້ນດອກ. ຜູ້ໃດມີສະຕິປັນຍາ ຜູ້ໃດມີຄວາມຄິດຄວາມເຫັນ ຜູ້ໃດກ້າສະແດງ ກ້າປາກກ້າເວົ້າ ແລະ ໄດ້ດີໃຈນຳ. ແຕ່ມີຜູ້ໜຶ່ງ ມື້ນີ້ໄປອ່ານເບິ່ງຣີວຫັ້ນນະ ເຈົ້າຫັ້ນສ້າງພາບເດ້. ຄັນສ້າງພາບສະແດງວ່າຂີ້ຕົວະປະຊາຊົນ ບໍ່ດີ. ຂ້ອຍຈະເວົ້າໃຫ້ເຈົ້າຟັງວ່າເຈົ້າຜິດບ່ອນໃດ ເຈົ້າບໍ່ຖືກບ່ອນໃດ. ຣີວຂອງເຈົ້າ ເຈົ້າເວົ້າວ່າ ຢູ່ປະເທດລາວເຮົາມີໝົດທຸກແນວ ຂອງຢູ່ຂອງກິນ ຕື່ນຂຶ້ນມາແລ້ວໄດ້ກິນໂລດ ບໍ່ໄດ້ທຸກບໍ່ໄດ້ຍາກ ອັນໃດກໍອຸດົມສົມບູນ. ແຕ່ຢູ່ອາເມລິກາໄດ້ເຮັດຕັ້ງແຕ່ວຽກ ຕົນເອງໄດ້ເຮັດໝົດທຸກແນວຢູ່ອາເມລິການີ້ ສະແດງວ່າເພິ່ນຍ້ອງປະເທດລາວ ແຕ່ເພິ່ນວ່າຢູ່ອາເມລິການີ້ທຸກຍາກ. ແລ້ວສຳລັບຂ້າພະເຈົ້ານີ້ຢາກສະເໜີໃຫ້ເຈົ້າຮູ້ນະ ເຈົ້າເວົ້າແນວນັ້ນຫັ້ນນະ ເຈົ້າຕົວະ ວ່າບໍ່ເຊື່ອ ໃຫ້ລັດຖະບານລາວ ແລະ ລັດຖະບານອາເມລິກາຈັບມືກັນບອກວ່າ ປະຊາຊົນລາວຜູ້ໃດຢາກໄປຢູ່ອາເມລິກາໄປໄດ້ວ່າຊັ້ນ. ມັນຊິມີຈັກຄົນເຫຼືອຢູ່ໃນປະເທດລາວຫັ້ນ? ເຫຼືອແຕ່ພັກແຕ່ລັດ. ເປັນຫຍັງ? ເຂົາທຸກ ເຂົາຍາກ. ອັນເຈົ້າວ່າປະເທດລາວສະດວກສະບາຍ ຮັ່ງມີ ຢາກກິນຫຍັງກໍກິນ ບໍ່ໄດ້ເຮັດວຽກເຮັດການຫັ້ນລະ. ອັນນີ້ມັນການສ້າງພາບ. ປະເທດໃດປະຊາຊົນມີວຽກມີການ ສະແດງວ່າປະເທດຈະເລີນ. ຢ່າສູ່ວ່າທຸກເດ້. ຢູ່ບ່ອນໃດແມ່ນບໍ່ເຮັດການແລະໄດ້ເງິນໄດ້ຄຳ? ເກີດຂຶ້ນມາເຮົາຕ້ອງໄດ້ຮ່ຳໄດ້ຮຽນ ໄດ້ເຮັດລາເຮັດການ ມັນກໍຂອງທຳມະດາ ເພື່ອລ້ຽງສຽບ ລ້ຽງຊີບ ລ້ຽງຄອບລ້ຽງຄົວ. ດັ່ງນັ້ນ ການປາກການເວົ້ານຳລຽວອັນໃດກໍຢ່າ, ສຳລັບຄົນອາເມລິກາກໍຫົວຂວັນເຈົ້າໝົດທຸກຄົນຫັ້ນລະ. ແຕ່ວ່າເຈົ້າເວົ້າໄປຫັ້ນນະ, ຄົນຜູ້ຢູ່ທາງລາວ, ຄົນຜູ້ຢູ່ທາງໃນລະບອບຄອມມິວນິດນະ, ເພາະເຂົາຟັງຕັ້ງແຕ່ລັດຖະບານ. ແລ້ວເຈົ້າຫາເອົາເຍາະມາຢູ່ອາເມລິການີ້ບໍ່ຮອດ 20 ປີ, ແລ້ວເຈົ້າມາຕົວະເຂົາ, ແລ້ວເຂົາກໍເຊື່ອ. ຄັນເຂົາເຊື່ອແລ້ວ, ເຂົາກໍຮັກລັດຖະບານເຂົາ, ຮັກລັດຖະບານໂຈນນັ້ນ. ຖ້າຫາກວ່າປະເທດລາວດີແບບເຈົ້າເວົ້າຫັ້ນນະ, ເຂົາບໍ່ເຫັນໜ້າເຈົ້າຢູ່ອາເມລິການີ້ດອກ. ເຈົ້າບໍ່ມາດອກ, ຜົວເຈົ້າກໍບໍ່ເອົາມາ, ຜູ້ໃດໄປແຕ່ງເຈົ້າກໍບໍ່, ເຈົ້າກໍບໍ່ມາ, ເພາະເຈົ້າມີຢູ່ມີກິນລະ. ອັນນີ້ການທີ່ວ່າສ້າງພາບໃສ່ຮ້າຍປ້າຍສີປະເທດຕົນເອງ. ຢ່າລືມເດີ, ເຈົ້າມາອາເມລິກາຫັ້ນນະ, ເຈົ້າວ່າເຈົ້າເປັນຄົນອາເມລິກາ citizen ນະ, ປະເທດເຈົ້າອາເມລິການີ້ເດ້. ຢູ່ຊື່ເຈົ້າສ້າງພາບຂຶ້ນວ່າທຸກວ່າຍາກ, ວ່າເຮັດໄດ້ເຮັດຕັ້ງແຕ່ເຮັດວຽກ, ເຮັດຕັ້ງແຕ່ການ, ບໍ່ດີເທົ່າຢູ່ລາວ. ອັນນັ້ນມັນບໍ່ຖືກຕ້ອງ. ປະຊາຊົນລາວຫັ້ນນະ ເພິ່ນຫາວຽກຫາການຊິຕາຍລະດຽວນີ້ນະ, ຂ້າມໄປເປັນຂີ້ຂ້າມມາໃຊ້ທາດອື່ນຈັກກີ່ແສນຄົນ, ຍ້ອນຫາວຽກຫາການທີ່ປະເທດນັ້ນບໍ່ຕ້ອງການເຮັດ. ແຕ່ເຈົ້າວ່າຢູ່ປະເທດລາວ, ລາວຫັ້ນສະໜຸກສຸກສະບາຍ, ຢາກກິນຫຍັງໄດ້ກິນ, ຢາກຢູ່ຫຍັງໄດ້ຢູ່, ແຕ່ຢູ່ອາເມລິການີ້ທຸກຍາກ, ໄດ້ເຮັດຕັ້ງແຕ່ລາແຕ່ການ. ອັນນີ້ຂ້ອຍຄິດວ່າ ຖືວ່າອ້າຍກໍໄດ້, ຖືວ່ານ້ອງກໍໄດ້, ຂ້ອຍຄິດວ່າເຈົ້າຄວນເຊົາລະ. ອັນເຊົາເລື່ອງສ້າງພາບແນວນີ້ນະ, ມັນບໍ່ຖືກຕ້ອງ. ຢາກເຮັດວຽວກໍເວົ້າແນວຄົນມັກຄົນຫົວ, ຄົນຕະຫຼົກເຮຮາໄປ, ສິ່ງທີ່ມັນຖືກຕ້ອງ. ອັນເຈົ້າມາເວົ້າດຽວນີ້ສະແດງເຈົ້າເວົ້າການເມືອງ, ເຈົ້າໂຈມຕີປະເທດຂອງເຈົ້າເອງ. ລູກເຈົ້າເກີດຢູ່ນີ້, ຈ້າງເຂົາໄປອາເມລິກາ, ຈ້າງເຂົາໄປລາວ ເຂົາກໍບໍ່ໄປ. ຊີວິດຂອງລູກຂອງຫຼານເຈົ້າມັນຈະຢູ່ອາເມລິການີ້, ແລ້ວຈະມາທັບຖົມ. ອັນນີ້ພີ່ນ້ອງຜູ້ໃດເຮັດ ຜູ້ໃດປາກໄດ້ເວົ້າຫັ້ນນະ ກໍໄດ້ເຊົາແນວນີ້ ເພາະວ່າມັນບໍ່ແມ່ນມູນຄວາມຈິງ. ຖ້າຫາກວ່າທຸກ ຂ້າພະເຈົ້າກໍຊິເວົ້ານຳ ແມ່ນ ທຸກຢູ່ອາເມລິການີ້ນະ. ຄັນວ່າທຸກ ເຈົ້າຢາກມາຢູ່ນີ້ ຫຼືວ່າເຈົ້າຢ້ານຜີ ຫຼືຢ້ານນ້ອງເຈົ້າມາຫວາ? ອັນນີ້ຂ້າພະເຈົ້າກໍບໍ່ຢາກເວົ້ານັ້ນດອກ ແຕ່ວ່າຈຳເປັນໄດ້ເວົ້າ ເພາະວ່າຄົນລາວເຮົາເດີນທາງຜິດ. ຄັນບໍ່ເວົ້າກໍພັດວ່າ ເຈົ້າເປັນຫຍັງບໍ່ບອກຂ້ອຍແດ່ ພັດວ່າ. ອັນນີ້ການແນະນຳຄົນລາວເຮົາ ອອກມາປາກມາເວົ້າ ບໍ່ໄດ້ຊັງເດີ ຮັກເດີ ຮັກ ແລະ ນັບຖື ກໍໃຫ້ພວກເຈົ້າເຮັດໄປໂລດ ຢາກເຮັດວຽກຫຍັງກໍຫາເງິນຫາຄຳໄປ ໄດ້ຫຼາຍເທົ່າໃດ ຂ້ອຍກໍດີມົກດີໃຈນຳເດີ ຜູ້ໃດເຮັດກໍໄດ້ສັນລະເສີນແນວຄິດການກະທຳແບບບໍ່ໄດ້ກົດຂີ່ຂົ່ມເຫງຜູ້ໃດ ແຕ່ວ່າຢ່າສູ່ສ້າງພາບ. ຄັນວ່າການສ້າງພາບມັນບໍ່ຖືກຕ້ອງ ເຮັດໃຫ້ຄົນເຂົ້າໃຈຜິດ ຊາວໂລກເຂົ້າໃຈຜິດ ໂດຍສະເພາະພີ່ນ້ອງ 7 ລ້ານຄົນຢູ່ພາຍໃນປະເທດ ເຂົາຊິເຂົ້າໃຈຜິດ ເຂົາຊິວ່າຄົນລາວຢູ່ຈັກກີ່ແສນຢູ່ອາເມລິການີ້ ທຸກຍາກປາກໝອງ ຫຼັງສູ່ຟ້າໜ້າສູ່ດິນ ແຕ່ເຈົ້າພັດຢາກມາຢູ່. ອັນນີ້ກໍຢາກບອກຫັ້ນລະ ຢາກສົ່ງຂ່າວໄປ ກໍເຫັນຢູ່ ເຫັນກໍ ທີ່ຈິງກໍຢູ່ບ້ານໃກ້ນີ້ລະ ຢູ່ລັດໃກ້ໆຂ້າພະເຈົ້ານີ້ລະ ຕິດຕໍ່ກັນນີ້ລະ ຢູ່ໂຣດໄອແລນ ເວົ້າໄປໂລດ ພະຍາຍາມເດ້ ບໍ່ໄດ້ຊັງ ຮັກ ແລະ ນັບຖື ເພາະພວກເຮົາແມ່ນຄົນລາວດ້ວຍກັນ ຊັງກັນໄປກໍບໍ່ໄດ້ຫຍັງ. ແຕ່ເວລາເຈົ້າເວົ້າຜິດ ຫຼືເຈົ້າເດີນທາງຜິດ ຂ້ອຍເປັນຄົນລາວ ຂ້ອຍຮັກຄົນລາວ ຂ້ອຍຕ້ອງມາປາກມາເວົ້າ ເພາະຂ້ອຍນີ້ເປັນຫ່ວງ. ເວົ້າໄປ ຄັນຄົນລາວເຮົາບໍ່ເຕືອນ ມັນກໍຊິຜິດໄປ. ເທື່ອນີ້ບໍ່ປາກ ເທື່ອໜ້າບໍ່ປາກ ຄວາມຜິດມັນກໍຊິໂກຂຶ້ນ ໂກຂຶ້ນ ໂກຂຶ້ນ. ດັ່ງນັ້ນເຂົ້າໃຈກັນເດີພີ່ນ້ອງເດີ. ຖາວອນ ນ້ອງຕຽມລະບົບອັນນີ້ ຂອບໃຈຫຼາຍໆ. ຂອບໃຈຫຼາຍໆ ຍາຍເບັນ. ພີ່ນ້ອງ ຂ້ານ້ອຍຢາກເວົ້າໃນລັກສະນະທີ່ວ່າ ອັນໃດດີເຮົາອອກມາເຕືອນກັນຫັ້ນນະພີ່ນ້ອງ. ເພາະວ່າຈັ່ງໃດເຮົາກໍຍັງເປັນຄົນລາວຄືເກົ່າເດ້ພີ່ນ້ອງ. ເພາະວ່າຊາດນີ້ນີ້ນະ ມັນຕັດເລືອດ ສາຍເລືອດນະອອກບໍ່ໄດ້. ເຮົາຕ້ອງໄດ້ຄິດເບິ່ງວ່າ ຊີວິດຈິດໃຈຂອງເຮົາ ໃນເມື່ອເຮົາມີຄວາມຮັກຄວາມຫ່ວງໃຍພີ່ນ້ອງຢູ່ໃນປະເທດພຸ້ນ, ຢາກໃຫ້ພີ່ນ້ອງລາວຢູ່ໃນປະເທດນັ້ນໄດ້ມີສິດທິເສລີພາບເທົ່າທຽມກັນ, ໃຫ້ມີເສລີປະຊາທິປະໄຕສົມບູນແບບ ແບບປະເທດເພິ່ນເມືອງທ່ານ. ເຮົາກໍຕ້ອງຊ່ອຍກັນເວົ້າຄົນລະສຽງ. ເຮົາພະຍາຍາມສື່ສານໃຫ້ເຂົ້າໃຈກັນພີ່ນ້ອງ, ແລ້ວຢ່າສູ່ຄິດອະຄະຕິຕໍ່ກັນ. ໂຕນີ້ສຳຄັນເດ້ພີ່ນ້ອງ, ເພາະວ່າຄົນລາວເຮົາໃຈນ້ອຍ, ມັກຄຽດງ່າຍ, ເວົ້າຫຍັງໜ້ອຍໜຶ່ງກະຄຽດຫັ້ນນະ. ກະຢ່າສູ່ຄິດຈັ່ງຊັ້ນພີ່ນ້ອງ, ເພາະວ່າເຮົາມີຫຍັງດີໆ ເຮົາກະຢາກມາເຕືອນກັນ. ຖ້າວ່າເຮົາເຕືອນກັນແລ້ວບໍ່ມັກ ກະບອກຄືກັນ, ກະບໍ່ຕ້ອງຟັງຊະ, ບໍ່ຕ້ອງເກັບ ແລະ ຫຼືວ່ານຳເອົາໄປພິຈາລະນາກໍຍັງດີເດ້ພີ່ນ້ອງ. ເພາະວ່າເຮົາຢາກໃຫ້ປະເທດລາວນັ້ນດີ ດີໃນລັກສະນະທີ່ວ່າຜູ້ປົກຄອງປະເທດຊາດບ້ານເມືອງມີຄວາມທ່ຽງທຳ. ປະເທດລາວມີທຸກສິ່ງທຸກຢ່າງ, ຊັບສິນສົມບັດຢູ່ໃນແຜ່ນດິນລາວ. ປະຊາຊົນລາວຢາກໃຫ້ຢູ່ເຢັນເປັນສຸກ, ເຮົາຕ້ອງໄດ້ເຮັດເອງທຳເອງເນາະພີ່ນ້ອງເນາະ. ເພາະວ່າສາສະໜາພຸດເພິ່ນກໍຕ້ອງບອກເດ້, ເພິ່ນກໍເວົ້າເດ້, ຕົນເປັນທີ່ເພິ່ງແຫ່ງຕົນ. ເຮົາກໍຕ້ອງໄດ້ຮັບຮູ້ວ່າເຮົານີ້ເປັນເຈົ້າຂອງປະເທດຜູ້ໜຶ່ງ, ແລ້ວເຮົາກໍຕ້ອງໄດ້ຮັກສາເຂດນ້ຳແດນດິນຂອງລາວ. ພີ່ນ້ອງຢູ່ໃນປະເທດລາວນັ້ນເປັນເຈົ້າຂອງປະເທດທີ່ແທ້ຈິງ. ແລ້ວເຮົາຢູ່ນອກປະເທດພີ້, ເຮົາກໍເວົ້າກະຕຸ້ນຈິດໃຈໃຫ້ພີ່ນ້ອງລາວຢູ່ໃນປະເທດຫັ້ນຕື່ນ, ຕື່ນແລ້ວລົງມືພາກປະຕິບັດ. ເຂົານັ້ນບໍ່ໄດ້ວ່າຮັກເດ້ ຮັກເດ້ເດ້ພີ່ນ້ອງ. ເຂົານັ້ນຢາກໃຫ້ພີ່ນ້ອງລາວຢູ່ໃນປະເທດຫັ້ນ ຮູ້ຮັກແຜ່ນດິນ, ຮູ້ ຮູ້ຮັກຊັບສິນສົມບັດຂອງຊາດລາວ ເພື່ອອະນາຄົດລູກຫຼານລາວ. ແລ້ວເຮົາຊິເຮັດຈັ່ງໃດ ເຮົາຈັ່ງຊິເຮັດຈັ່ງຊັ້ນໄດ້? ຫາທາງແກ້ໄຂພີ່ນ້ອງ, ພີ່ນ້ອງລາວຢູ່ໃນປະເທດລາວໝົດປະເທດ, ຢາກໃຫ້ຫາທາງແກ້ໄຂ. ເພາະວ່າຄົນລາວເທົ່ານັ້ນຈະຊ່ອຍຊາດເອົາໄວ້ໄດ້. ອັນນັ້ນແມ່ນໜ້າທີ່ຂອງຄົນລາວຢູ່ໃນປະເທດ. ແຕ່ວ່າກັບຄືນມາທາງປະເທດສະຫະລັດອາເມລິການີ້ ຄືຍາຍເບັນເວົ້າມານັ້ນ, ສຳລັບຂ້ານ້ອຍແລ້ວກໍເຫັນດີ, ເພາະວ່າບໍ່ຢາກໃຫ້ຄົນລາວເຮົາເອງສ້າງຄວາມສັບສົນໃຫ້ຄົນລາວເຮົາ ຜູ້ທີ່ບໍ່ໄດ້ເຫັນອາເມລິກາ, ຜູ້ທີ່ບໍ່ຮູ້ຈັກວ່າອາເມລິກາມັນເປັນຈັ່ງໃດ. ບໍ່ຢາກໃຫ້ພີ່ນ້ອງລາວຢູ່ໃນປະເທດຫັ້ນສັບສົນ, ເພາະວ່າເຮົາພະຍາຍາມບອກພີ່ນ້ອງລາວຢູ່ໃນປະເທດລາວວ່າ ອາເມລິການີ້ເປັນປະເທດທີ່ໜ້າຢູ່ທີ່ສຸດໃນໂລກ, ເປັນປະເທດໜຶ່ງທີ່ໃຫ້ສິດທິເສລີພາບເທົ່າທຽມກັນ. ອາເມລິການີ້ເປັນປະເທດທີ່ອຸດົມຮັ່ງມີ, ເຕັມໄປດ້ວຍຄຸນດີຄວາມດີ, ຄຸນງາມຄວາມດີ ແລະ ກົດໝາຍຂອງປະເທດຊາດບ້ານເມືອງເພິ່ນກໍສັກສິດ, ເພາະວ່າເພິ່ນມີລັດຖະບານທີ່ປົກປ້ອງປະຊາຊົນ, ດູແລປະຊາຊົນ, ລ້ຽງດູປະຊາຊົນຍາມເຮົາທຸກຍາກລຳບາກ, ແລ້ວເພິ່ນຍັງມີລັດຖະບານປ້ອງກັນບໍ່ໃຫ້ຄົນອື່ນນັ້ນມາທຳລາຍເຮົາໃນລັກສະນະທີ່ວ່າ ຢູ່ໃນແຜ່ນດິນອາເມລິການີ້ ເປັນແຜ່ນດິນທີ່ມີຄວາມສະຫງົບ ແລະ ຢາກໃຫ້ອາເມລິການີ້ເປັນບ່ອນທີ່ໃຫ້ຄົນທັງໂລກນີ້ເພິ່ງພາອາໄສໄດ້. ເພາະສະນັ້ນ ປະທານປະເທດ President Donald Trump ເພິ່ນຈຶ່ງໄດ້ພະຍາຍາມປັບທັດສະນະຄະຕິປັດຈຸບັນນີ້ນະ. ເປັນຫຍັງ? ເພາະວ່າຊາວໂລກນັ້ນເອົາປຽບ, ເອົາປຽບປະເທດສະຫະລັດອາເມລິກາ. ໃນເມື່ອເພິ່ນເຫັນວ່າຫຼາຍປີຜ່ານມາແລ້ວນີ້ ໂຄງການຊ່ວຍເຫຼືອປະເທດອື່ນ, ປະເທດດ້ອຍພັດທະນາ, ປະເທດທີ່ຕ້ອງການຄວາມຊ່ວຍເຫຼືອນັ້ນ ເພິ່ນຕັດໄປນັ້ນ 400 ກວ່າໂຄງການ, ເພາະວ່າເງິນທີ່ຊ່ວຍເຫຼືອໄປນັ້ນ ມັນບໍ່ໄດ້ໄປເຖິງມືປະຊາຊົນຄົນທີ່ທຸກຍາກລຳບາກອີ່ຫຼີ, ດັ່ງປະເທດລາວເຮົານະພີ່ນ້ອງ. ປະເທດລາວເຮົາມີປະຊາກອນທີ່ທຸກຍາກຫຼາຍ ແລະ ໃນເມື່ອວ່າອາເມລິກາເຫັນວ່າເງິນທີ່ຊ່ວຍເຫຼືອໄປນັ້ນ ມັນບໍ່ໄດ້ໄປເຖິງມືປະຊາຊົນລາວຜູ້ທີ່ທຸກຍາກລຳບາກ, ເພິ່ນກໍຕ້ອງຕັດ ເພື່ອປັບຄວາມເຂົ້າໃຈໝົດທຸກດ້ານທຸກຝ່າຍ ແລະ ມາເລີ່ມຕົ້ນໃໝ່. ເພິ່ນຕ້ອງປັບໝົດທຸກດ້ານສາກ່ອນ, ເຮັດໃຫ້ອາເມລິການີ້ເຂັ້ມແຂງຂຶ້ນມາໃໝ່, ມີນະໂຍບາຍໃໝ່ ແລະ ເພິ່ນກໍຕ້ອງເບິ່ງວ່າຜູ້ໃດຊິຂໍໄປເຮັດຫຍັງອີກ, ຊ່ວຍເຫຼືອບ່ອນໃດ, ເພິ່ນຈະຕິດຕາມຮອດສະຖານທີ່ຕ່າງໆ. ເພິ່ນມີຄົນຂອງເພິ່ນທີ່ເພິ່ນຕັ້ງອົງການຂຶ້ນມາ ເພື່ອຕິດຕາມວ່າເງິນໄປຮອດບໍ່, ການຊ່ວຍເຫຼືອບ່ອນນັ້ນບ່ອນນີ້. ເພິ່ນຈັ່ງຊິເລີ່ມໃໝ່ອີກເດ້ພີ່ນ້ອງ. ເພິ່ນບໍ່ໄດ້ຢຸດຖາວອນເດ້, ເພິ່ນຢຸດຊົ່ວຄາວ. ໃນໄລຍະທີ່ວ່າເພິ່ນປັບປຸງອາເມລິການີ້ ເພິ່ນຕ້ອງເບິ່ງເພິ່ນສາກ່ອນ, ເພິ່ນຕ້ອງເບິ່ງຄົນຂອງເພິ່ນ, ຄືວ່າຊາວອາເມລິກັນນີ້ຕ້ອງຢູ່ດີກິນດີ, ຕ້ອງມີທຸກສິ່ງທຸກຢ່າງ ກ່ອນຈະໄປຊ່ວຍເຫຼືອຄົນອື່ນ. ຄືເຮົານີ້ແຫຼະພີ່ນ້ອງ, ຖ້າວ່າເຮົາບໍ່ມີລົມຫາຍໃຈຫຼາຍເນາະ, ສົມມຸດວ່າເຮົາຍັງບໍ່ຄ່ອຍສະບາຍຊະ, ເຮົາຢາກຊ່ອຍຜູ້ອື່ນ ແລ້ວເຮົາວ່າຜູ້ອື່ນມາຂໍເຮົາໃຫ້ຊ່ວຍເຫຼືອແດ່ ຊ່ວຍເຫຼືອແດ່, ບາດນີ້ເຮົາຮູ້ສຶກວ່າເຮົານີ້ບໍ່ຄ່ອຍສະບາຍປານໃດ, ເຮົາຊິໄປຊ່ວຍເຫຼືອໄດ້ບໍ່ພີ່ນ້ອງ? ເຮົາກໍຕ້ອງໂຈະສາກ່ອນ. ແລະ ຖ້າວ່າເຮົາຊ່ວຍເຫຼືອໄປແລ້ວ ແລະ ຍັງມາຂໍຕື່ມອີກ ແລະ ໃນເມື່ອເຮົາເຫັນວ່າ ມັນບໍ່ຄືວ່າ ຊ່ວຍເຫຼືອໄປແລ້ວ ພັດຄືວ່າຍັງທຸກຍາກຫຼາຍແທ້ ບໍ່ຕ່າງຫຍັງກັບປະເທດລາວ. ປະເທດລາວຜ່ານມາບອກວ່າ ປະເທດລາວນັ້ນມີຄວາມດ້ອຍພັດທະນາຫຼາຍ, ຂໍທຶນຂໍທານແດ່ ເພື່ອຊິໄປສ້າງສາພັດທະນາປະເທດລາວນີ້ ຖະໜົນຫົນທາງໃຫ້ມີຄວາມສະດວກສະບາຍ, ປະຊາຊົນຈະລາຈອນໄປມາສະດວກສະບາຍ, ໂຮງໝໍກໍໃຫ້ມັນມີທຸກເມືອງທຸກແຂວງ, ໂຮງຮຽນກໍໃຫ້ມັນມີທົ່ວປະເທດ ເພື່ອປະຊາຊົນຊິໄປເຂົ້າໂຮງຮຽນຟຣີ. ແຕ່ເປັນຈັ່ງໃດພີ່ນ້ອງ? ບໍ່ປະສົບຜົນສຳເລັດ. ເພາະວ່າການຊ່ວຍເຫຼືອ ສະເຫຼີມໄຊ ກົມມະສິດ ກໍໄດ້ມາຂໍທຶນຂໍທານທຸກໆປີ ເປັນ 10 ປີ 10 ປີປາຍໜ້ອຍໆ ຜ່ານມານີ້ ແລະ ປະຊາຊົນລາວຍັງເປັນທຸກຫຼາຍກວ່າເກົ່າ. ອັນນີ້ແຫຼະພີ່ນ້ອງ ເພິ່ນຈຶ່ງວ່າຢຸດຕິສາກ່ອນການຊ່ວຍເຫຼືອ ແລະ ຢາກໃຫ້ພີ່ນ້ອງລາວຢູ່ນອກປະເທດພີ້. ແຕ່ວ່າສຳລັບພີ່ນ້ອງລາວອົບພະຍົບນີ້ບໍ່ເຫັນຫຼາຍຄົນດອກ, ເຫັນແຕ່ຜູ້ດຽວທີ່ເວົ້າເປ່ງໆຢູ່. ເຄີຍເວົ້າວ່າ ໜ້າອາຍເດ້ ຢາກໝົດຂີ້ດິນແກ່ນຕາຍ ເພາະວ່າປະທານປະເທດ ອັນ ໂດນັລ ທຣຳ ນີ້ນະ ເຮັດແນວນັ້ນແນວນີ້ ບໍ່ດີບໍ່ງາມ ຈັ່ງຊັ້ນຈັ່ງຊີ້. ກໍຢາກບອກຄືກັນອີກວ່າ ຖ້າວ່າບໍ່ມັກຈັ່ງຊັ້ນ ບໍ່ຕ້ອງໝົດຂີ້ດິນແກ່ນຕາຍ ໃຫ້ໄປກັບຄືນໄປປະເທດລາວພຸ້ນ ໄປຈັບທຸງກາໝາກບານພຸ້ນ ຍົກຍ້ອງສັນລະເສີນເຂົາໂລດ ພວກພັກລັດນັ້ນ. ອາເມລິກາແຜ່ນດິນກໍຊິສະບາຍຂຶ້ນ ເບົາຂຶ້ນ ເອົາເມືອໝົດທັງຄອບຄົວກໍໃຫ້ດີ. ເພາະສະນັ້ນ ເຮົາເປັນຊາວອາເມລິກັນຄົນໜຶ່ງ ເຮົາພາກພູມໃຈທີ່ວ່າປະທານປະເທດເຮົາ ທ່ານ President Donald Trump ນີ້ນະ ເພິ່ນເປັນຄົນທີ່ເຂັ້ມແຂງທີ່ສຸດທາງດ້ານຄວາມຄິດ ທາງດ້ານພາກປະຕິບັດ. ເພິ່ນເວົ້າແລະເພິ່ນເຮັດແທ້ທຳຈິງ. ປະທານປະເທດແບບນີ້ທີ່ເຮົາຕ້ອງການ ເພື່ອຈະພັດທະນາປະເທດຊາດບ້ານເມືອງ. ຖ້າວ່າປະເທດລາວເຫັນຄຸນງາມຄວາມດີ ຄວນ ຂໍອະໄພພີ່ນ້ອງ ຄວນເອົາໄປປັບປຸງ ແລະກະໃຊ້ນະໂຍບາຍຂອງປະທານປະເທດ ໂດນັລ ທຣຳ ນີ້ນະ ປະເທດລາວຈະເຮັດໃຫ້ປະຊາຊົນລາວນັ້ນພູມໃຈທັງປະເທດ ແລະ ພ້ອມພີ່ນ້ອງລາວນອກເຊັ່ນດຽວກັນ. ເພາະວ່ານະໂຍບາຍຂອງເພິ່ນນັ້ນເຮັດແທ້ທຳຈິງ ແລະ ມັນກະເຮັດວຽກອີ່ຫຼີ. ເຮົາກໍເຫັນເພິ່ນຂຶ້ນມາບໍ່ພໍ 2 ເດືອນ ເຮົາເຫັນວ່າອາຫານການກິນກໍຫຼຸດນ້ອຍຖອຍລົງ, ລາຄາລົງແລ້ວ ແລະ ເຮົາໄປໃສມາໃສ ເຮົາກໍເຫັນນ້ຳມັນກໍລົງແລ້ວ. ພີ່ນ້ອງ ຕະກີ້ນະ ໝູສາມຊັ້ນຫັ້ນ ພາວໜຶ່ງ 8 ດອນປາຍ, ພາວໜຶ່ງ 8 ດອນ 99 ຢູ່ຕະຫຼາດ. ຂ້ານ້ອຍໄປ Costco ມື້ວານນີ້ ໝູສາມຊັ້ນ ພາວໜຶ່ງ 3 ດອນ 99. ພີ່ນ້ອງໄປເບິ່ງໂລດ Costco ຂ້ານ້ອຍເອົາມາເປັນ ມັນເປັນ slab ບັກໃຫຍ່ໜຶ່ງ. ລາຄາອາຫານການກິນ ນົມນະ ກາລອນໜຶ່ງມີແຕ່ 2 ດອນ 12 ເຊັນ ພີ່ນ້ອງ. ກ່ອນປະທານປະເທດ ໂດນັລ ທຣຳ ຂຶ້ນມານະ ນົມກາລອນໜຶ່ງ 4 ດອນ 89 ເຊັນເດ້ ຢູ່ຕະຫຼາດນະພີ່ນ້ອງ. ເຮົາຕ້ອງເບິ່ງພາກປະຕິບັດ ແລະ ເຮົາຕ້ອງຕິດຕາມໄປນຳເດ້ ເຮົາຈັ່ງຈະເຫັນວ່າມີບໍ່ ແທ້ບໍ່. ແລະ ນ້ຳມັນກໍຄືກັນພີ່ນ້ອງ, ແຕ່ກີ້ຫັ້ນ 3 ດອນ 14 ເຊັນ ກ່ອນປະທານປະເທດ ໂດນັລ ທຣຳ ຂຶ້ນມາ. ປັດຈຸບັນນີ້ມີແຕ່ 2 ດອນ 2 ດອນເທົ່າໃດພີ່ນ້ອງ? ຂ້ານ້ອຍກໍລືມເບິ່ງ ຄືວ່າ 2 ດອນ 89 ຫວາ ປະມານນີ້ແຫຼະ. ແລະ ມື້ນັ້ນຂ້ານ້ອຍໄປປ້ຳໜຶ່ງຢູ່ອັນເມືອງໃກ້ຄຽງນີ້ແຫຼະ, ເມືອງໃຫຍ່ແດ່ກວ່າເມືອງຂ້ານ້ອຍຢູ່, ມີແຕ່ 2 ດອນ 64 ເຊັນ ພີ່ນ້ອງ. ເພາະສະນັ້ນ ເຮົາຕ້ອງເບິ່ງພາກປະຕິບັດຂອງເພິ່ນພ້ອມ, ບໍ່ແມ່ນວ່າຟັງແຕ່ຄຳເວົ້າແລ້ວຊິວ່າຢາກໝົດຂີ້ດິນແກ່ນຕາຍ. ທຸກສິ່ງທຸກຢ່າງ ເຮົາຕ້ອງເບິ່ງພາກປະຕິບັດພີ່ນ້ອງ. ທຸກສິ່ງທຸກຢ່າງມັນເປັນໄປໄດ້, ບາງຢ່າງເປັນໄປບໍ່ໄດ້ ເຮົາກໍຕ້ອງຕິດຕາມເບິ່ງ, ບາງຢ່າງມັນກໍໃຊ້ເວລາດົນ, ບາງຢ່າງມັນໃຊ້ເວລາສັ້ນໆ ຫັ້ນນະ. ເຮົາກໍເບິ່ງໄປນຳກັນພີ່ນ້ອງ. ມັນບໍ່ແມ່ນວ່າ ຊິແບບວ່າໃຈຮ້ອນ ແລ້ວກະ ໂອ້ຍ ຢູ່ບໍ່ໄດ້ ກິນບໍ່ເປັນ ຕ້ອງເຮັດຈັ່ງຊັ້ນ ຕ້ອງເຮັດຈັ່ງຊີ້ ໂອ້ຍ ບໍ່ຮູ້ແນວເຮັດເດ້ ມັນເປັນການສະແດງຫຼາຍກວ່ານະ ຍາຍເບັນ ນ້ອງກໍບໍ່ຄ່ອຍມັກທາງນີ້ຫັ້ນນະ ແລະ ພວກທີ່ອອກມາເວົ້າເລື່ອງປະທານປະເທດ ເລື່ອງບັດຂຽວບໍ ເລື່ອງອັນນ່າ ຄືຍາຍເບັນເວົ້າມາ ພວກອັນນ່າ ແມ່ນຫຍັງເກາະ ຢູທູບເບີຫັ້ນນະ ຫຼືວ່າພວກອັນຫາກິນນຳອັນເຟສບຸກ ພວກຣີວ ພວກນີ້ນີ້ນະ ພວກນີ້ກໍຕ້ອງຄິດເບິ່ງກ່ອນ. ສ່ວນຫຼາຍກໍແມ່ນພວກທີ່ສາມີໄປແຕ່ງງານເອົາມາບໍ ຫຼືວ່າພວກທີ່ປະກັນເອົາມາໄດ້ປະມານ ອັນ ບໍ່ແມ່ນພວກອັນ ພວກທີ່ມາພາສປອດວ່າຊັ້ນຊະ ບໍ່ແມ່ນຄົນອົບພະຍົບຄືເຮົາດອກ. ພວກເພິ່ນອອກມາເວົ້າມາວ່າຫັ້ນນະ ພາສາອັງກິດກໍຈັກໄດ້ຫຼາຍໄດ້ໜ້ອຍສ່ຳໃດ ແຕ່ວ່າເວົ້າໄປຫັ້ນນະພີ່ນ້ອງ ໃຫ້ພິຈາລະນາເບິ່ງວ່າມັນຖືກຕ້ອງບໍ່? ຄຳເວົ້າອອກໄປນີ້ເຮັດໃຫ້ຜູ້ອື່ນເດືອດຮ້ອນບໍ່? ເຮົາຕ້ອງເບິ່ງ ຖ້າວ່າເຮັດໃຫ້ຜູ້ອື່ນເດືອດຮ້ອນແລ້ວເຮົາໄດ້ຫຍັງ? ເຮົາໄດ້ເງິນຈາກອັນນີ້ຫວາ ເຟສບຸກນີ້ ອັນນີ້ເງິນຮ້ອນເດ້ນີ້ ບໍ່ແມ່ນເງິນເຢັນເດ້. ເງິນຮ້ອນເປັນຫຍັງ? ເຈົ້າໄດ້ມາດ້ວຍຄວາມບໍລິສຸດບໍ່ ຫຼືວ່າການເວົ້າອັນນ່າ ສຽດສີ ເວົ້າອັນນ່າ ກະແນະກະແໜ ເວົ້າເຮັດໃຫ້ຜູ້ອື່ນເດືອດຮ້ອນ ແລ້ວເຈົ້າໄດ້ເງິນມາ ເຈົ້າກິນແຊບຫວາ? ເຮົາຕ້ອງເບິ່ງເດ້ພີ່ນ້ອງ. ອັນນີ້ບໍ່ແມ່ນວ່າເວົ້າໃຫ້ກັນເດ້ ເຮົາຕັກເຕືອນກັນໃຫ້ເຮັດໃນສິ່ງທີ່ມັນຖືກຕ້ອງ ສິ່ງທີ່ເຮົາຄວນເຮັດ ມັນຈຶ່ງຢູ່ເຢັນເປັນສຸກ. ເຮົາກໍສະບາຍໃຈນອນຫຼັບ ຜູ້ຟັງກໍສະບາຍໃຈນອນຫຼັບຫັ້ນນະພີ່ນ້ອງ. ຢາກວ່າຈັ່ງຊັ້ນຂະນ້ອຍນະ ໂດຍຄວາມຮັກແພງທຸກທ່ານເດ້ຂະນ້ອຍ. ຂອບໃຈຍາຍເບັນ ຕໍ່ໃຫ້ນ້ອງແດ່. ກ່ອນຢາກຂໍອວຍພອນໃຫ້ພີ່ນ້ອງຢູ່ທາງໃນປະເທດ ຖາວອນຍົກເລື່ອງພາສີມາ ກໍຊິໄດ້ເວົ້າໜ້ອຍໜຶ່ງ. ເຊີນເລີຍອ້າຍ. ປັດຈຸບັນ ລັດຖະບານຈີນ ສີຈິ້ນຜິງ ຜູ້ນຳຈີນ ບັນຫາໜັກ ແລ້ວກໍປັ່ນປ່ວນ ເພາະຕົນເອງເຊື່ອງຊົນໂຈນ ບໍ່ມື້ໜຶ່ງກໍມື້ໜຶ່ງມັນອອກ ມັນຈະເສຍ ເພາະຕົນເອງເປັນໂຈນ. ລັດທິຄອມມິວນິດນີ້ນະພີ່ນ້ອງ ຂະໜາດສະຫະພາບໂຊວຽດຕັ້ງກັນຂຶ້ນແຕ່ 1917 1991 ເຂົາກໍຍຸບ ເພາະມັນບໍ່ດີ. ຈີນກໍຄືກັນ ຍົວະກິນຫົວລາວ ຍົວະກິນຫົວຫວຽດ ຍົວະກິນຫົວຂະເໝນ ຍົວະກິນຫົວໄທ ຍົວະກິນແຖວເອເຊຍນັ້ນ ເລື່ອງພາສີອາກອນນີ້ ແຕ່ດຽວນີ້ນັ່ງບໍ່ຖືກໂຕະລະ ມີນະໂຍບາຍຊິໄປຢາມຫວຽດນາມ ໄປຢາມຂະເໝນ ແລະ ໄປຢາມມາເລເຊຍ ເພາະສາມປະເທດນີ້ເອົາສິນຄ້າ ສົ່ງສິນຄ້າຈີນຫັ້ນອອກຫຼາຍໃຫ້ຈີນ. ບັດນີ້ກໍອາເມລິກາເຂົາຂຶ້ນພາສີແລ້ວ ບັດນີ້ຢູ່ບໍ່ໄດ້. ລະສອງມາ ຢ້ານກຸ່ມເອເຊຍນັ້ນ ຄືຫວຽດນາມ ຄືຂະເໝນ ຄືມາເລເຊຍນີ້ນະ ໜີຈາກເຈົ້າຂອງ ເພາະວ່າເຂົານັ້ນກໍຮັບໃຊ້ຈີນຄືກັນມາດົນລະ. ເຂົາບໍ່ກ້າປາກ ເຂົາບໍ່ກ້າເວົ້າ ຈົນອາເມລິກາເຫັນ ຈົນພວກເຮົານີ້ລະເຫັນນະ ລັດຖະບານເຮົານີ້ລະ ເຮົາກໍເຫັນວ່າຈຳພວກນີ້ລະເປັນທາງຜ່ານສິນຄ້າຂອງຄົນຈີນ ເພື່ອຈີນຈະບໍ່ໄດ້ເສຍພາສີ. ເທົ່ານັ້ນ ອັນຄວາມຄິດໂຈນຫັ້ນນະ. ອັນຊິເຮົາມາເສຍ ໂອເຄ ເຮົາເຮັດນຳກັນ ແລ້ວເຮົາຕ້ອງເສຍ 50-50 ເພາະວ່າເຮົາກໍເປັນມະນຸດດ້ວຍກັນ ເຮົາບໍ່ເອົາລຽບ ເອົາປຽບເອົາລັດກັນຫັ້ນນະ ຍາກທີ່ສຸດ. ດັ່ງນັ້ນ ສະໄໝໂດນັລ ທຣຳຂຶ້ນມາ ເພິ່ນກໍເລີຍ ອາເມລິກາເຂົາກໍລົມກັນ ເອົາພາສີນີ້ຂຶ້ນແຕ່ລະປະເທດ ເພາະຈຳພວກນີ້ ຕົວຢ່າງຫວຽດນາມ ຂະເໝນ ຈຳພວກນີ້ບໍລິສັດກໍບໍ່ຫຼາຍ ແຕ່ຄົນຈີນນັ້ນເອົາບໍລິສັດໄປໃສ່ຫັ້ນ ລະສົ່ງ ເຮັດມາຈາກຫວຽດນາມ ເຮັດມາຈາກຂະເໝນ ເຮັດມາຈາກມາເລເຊຍ. ສີຈິ້ນຜິງນັ່ງບໍ່ໄດ້ບັດນີ້ນະ ເຮັດຈັ່ງໃດບັດນີ້ເຮົາ? ໜຶ່ງ ຈຳພວກນີ້ ໝາຍເຖິງວ່າຫວຽດນາມ ຂະເໝນ ມາເລເຊຍ ແລະ ປະເທດຕ່າງໆດອນນັ້ນ ເຂົາຊິເຊົາຂາຍໃຫ້ເຈົ້າ ເຂົາຊິບອກເຈົ້າສົ່ງຄືນ ເຈົ້າໄປຂາຍເອງ ເພາະແນວນີ້ເຂົາທຸກຕາຍ. ມີຕັ້ງແຕ່ເຈົ້າໄດ້ ແລ້ວພວກຂ້ອຍນີ້ເສຍ ເສຍທັງໂລກ. ອາເມລິກາເຂົາຮູ້ແລ້ວ ຢ້ານຈຳພວກສາມປະເທດນີ້ອອກຈາກຕົນເອງ ໄປເລາະຢາມແລ້ວບັດນີ້. ດຽວນີ້ຊິໄປຫວຽດນາມ ໄປລະບໍ ຫຼືວ່າຈັ່ງໃດ ແລ້ວກໍຊິໄປຕໍ່ໄປຂະເໝນ ແລ້ວກໍຊິຕໍ່ໄປມາເລເຊຍ. ອັນນີ້ຄືຍົກໃຫ້ເບິ່ງ ຍົກໃຫ້ເບິ່ງຄົນລາວເຮົາຢູ່ວ່າປະເທດອາເມລິການີ້ນະ ເພາະອັນນັ້ນມັນແມ່ນເສິກກັນກະແມ່ນ ອາເມລິກາກັບຈີນເປັນເສິກເສດຖະກິດປັດຈຸບັນນະ ເຮົາເວົ້າໂລດ ບໍ່ມື້ໜຶ່ງກະມື້ໜຶ່ງມັນກະຊິເກີດ. ບໍ່ດັ່ງນັ້ນ ພວກເຮົາຈະເປັນຂີ້ຂ້າມ້າໃສ່ເຂົາ ເຂົາຈະເອົາລັດເອົາປຽບພວກເຮົາ ຈຳພວກຈີນ ຈຳພວກແລ່ນນຳຄົນຈີນນີ້ນະ. ເພາະເຮົານີ້ ລັດຖະບານເຮົານີ້ ຜ່ານມາຫັ້ນນະ ດີໂພດ. ໂຕກະເສຍປຽບໄດ້ກະຢ່າເທາະເຂົາເດັກນ້ອຍ ກະຊື້ເຂົ້າຕົ້ມເຂົ້າໜົມໃຫ້ເຂົາກິນ ໃຫ້ເຂົາເທື່ອລະດອນສອງດອນ ບໍ່ເປັນຫຍັງດອກ. ຫ້ວຍ ມັນບໍ່ແມ່ນນ້ອຍປີແລ້ວໃດ໋ ພີ່ນ້ອງໃດ໋. ດັ່ງນັ້ນເຂົາຝາກຂຶ້ນ ເລື່ອງພາສີອາກອນນີ້ນະ ໃຫ້ຄົນລາວເຂົ້າໃຈອີກ ມັນບໍ່ແມ່ນ Republican ເຮັດຜູ້ດຽວເດີ. Republican Democrat ເຂົາເຂົ້າກັນໝົດ ແຕ່ເຂົາບໍ່ປາກ. ເຂົາຮູ້ວ່າເຂົາເສຍປຽບມາຫຼາຍແລ້ວນະ. ອັນຢ່າສູ່ວ່າເດີ ໂອ້ຍ ໂດນັລ ທຣຳເຮັດຜູ້ດຽວເນາະ ໂນ ພີ່ນ້ອງ ບໍ່ມີທາງດອກ. Democrat ເຫັນບໍ່ ເຂົາພາກັນມິດຢູ່ຫັ້ນ. ຍ້ອນຫຍັງ? ຍ້ອນເຂົາກໍຢູ່ເບື້ອງຫຼັງອັນດຽວກັນ. ເຂົາບໍ່ຖິ້ມກັນຈັກເທື່ອອາເມລິກາ. ແຕ່ເຂົາຈະເຮັດພັກນັ້ນພັກນີ້ ແຕ່ຜົນສຸດທ້າຍ ແນວຈະທຸກ ແນວຈະຍາກ ເຂົາກໍເຂົ້າກັນຄືເກົ່າ. ອັນນີ້ຢາກໃຫ້ຄົນລາວເຂົ້າໃຈ. ບໍ່ແມ່ນຊິພາກັນແລ່ນໄປເບິ່ງ YouTube ອອກຈາກປະເທດໄທຫັ້ນໃດ໋. ແຕ່ສະປອນເຊີແມ່ນລັດຖະບານຈີນ, ສະປອນເຊີແມ່ນມາຈາກຣັດເຊຍ, ຈຳພວກ YouTube ປະເທດໄທນັ້ນ. ສະແດງວ່າຈຳພວກນີ້ສະໜັບສະໜູນຄອມມິວນິດ, ຍ້ອງຍໍສັນລະເສີນຈີນ, ຈຳພວກນີ້ບໍ່ມີຫຍັງໝົດ. ໂອ້ຍ ອາເມລິການີ້ຕົກລອບລະ, ໝົດລະ, ໝົດຄັກໝົດແນ່ລະ. ໂດນັລ ທຣຳກໍປ່ວງໄປ, ເອົາພາສີໃຫ້ຜູ້ນັ້ນຜູ້ນີ້, ເຮັດໄປເຮັດມາກໍຂ້າຕົນເອງ, ໝູ່ກໍຊິບໍ່ມີ ແນວນັ້ນແນວນີ້ຫັ້ນນະ. ເບິ່ງຈີນດູຫັ້ນ ເຂົາຮັ່ງມີປັດຈຸບັນນະ, ເຂົາເປັນເຈົ້າໂລກໄດ້ລະຫັ້ນນະ ພີ່ນ້ອງ. ໂຕຈິງຫັ້ນນະ ພີ່ນ້ອງກໍຮູ້ ຜູ້ໃດກໍອອກມາຈາກປະເທດລາວ, ຄອມມິວນິດເຂົາປົກປິດ ເຂົາຕົວະ, ຈີນແຮ່ງນຳເບີໜຶ່ງ. ເພາະລາວກໍຮຽນນຳຈີນ, ຮຽນນຳສະຫະພາບໂຊວຽດສະໄໝເກົ່າ, ຕົວະຈຳພວກນີ້, ລັດຖະບານນີ້ນະຕົວະ, ບໍ່ຮັກຊາດກໍວ່າຮັກຊາດ. ດັ່ງນັ້ນພີ່ນ້ອງ ຜູ້ໃດອາຍຸອາວຸໂສ ຫຼືວ່າບໍ່ອາວຸໂສ ຫຼືຜູ້ໃດກໍຢ່າ ໄປເບິ່ງ YouTube ໄທຫັ້ນນະ, ຟັງຫູໄວ້ຫູເດີ, ອ່ານເບິ່ງຫົວຂໍ້ຜູ້ໃດເປັນເຮັດ YouTube ຫັ້ນນະ, ແມ່ນຜູ້ໃດຢູ່ເບື້ອງຫຼັງເຂົາ, Sponsored by China. ຈຳພວກນີ້ເຂົາເຮັດວຽກໃຫ້ລັດຖະບານຈີນ, ໃຫ້ຮູ້ໃດ໋ພີ່ນ້ອງໃດ໋. ບໍ່ແມ່ນເຂົາເວົ້າມ່ວນແລ້ວໄປຟັງຄວາມເຂົາ, ເຮັດໄປເຮັດມາກໍມາຊັງລັດຖະບານຕົນເອງ, ຫຼືວ່າເຮັດໄປເຮັດມາລາວກັບລາວກໍຜິດກັນ. ສິ່ງທີ່ຢາກເບິ່ງແທ້ຫວາ ຢູ່ໃນທາງນອກນະ, ເບິ່ງປະເທດຕົນເອງ, ເບິ່ງປະເທດລາວຫັ້ນ, ຄົນຈີນເຕັມປະເທດແລ້ວ. ດັ່ງນັ້ນພີ່ນ້ອງ ເລື່ອງພາສີເຂົາເຈົ້າ ຂ້າພະເຈົ້າກໍເວົ້າເທົ່ານີ້ລະ, ບໍ່ທັນດີໃຈເທື່ອ ແລະ ບໍ່ທັນເສຍໃຈເທື່ອ ເພາະເກມມັນບໍ່ທັນແລ້ວເທື່ອ. ແຕ່ປັດຈຸບັນນີ້ໄດ້ໃຈຂ້າພະເຈົ້າ ເພາະຂ້າພະເຈົ້າມັກເປັນເອກະລາດ, ບໍ່ມັກກຸມຫົວໃຫ້ປະເທດໃດມາກິນຫົວປະເທດເຮົາ, ບໍ່ມັກ, ຕັ້ງບໍ່ມັກ, ເກີດມາຕັ້ງບໍ່ມັກ. ຄືປະເທດລາວຫັ້ນ ຈີນກັບຫວຽດນາມ ເຂົາຢຽບຢູ່ຫັ້ນ ເຫັນບໍ່ພີ່ນ້ອງ? ຂໍໂທດ. ເຮົາມາອາເມລິກາລະ ເຮົາກໍຮູ້. ດັ່ງນັ້ນພີ່ນ້ອງ ຂ້າພະເຈົ້າກໍເວົ້າສ່ຳນີ້ເລື່ອງພາສີ. ບາດນີ້ອ້າຍຢາກເວົ້າໄປເຖິງປະເທດລາວນ້ອງ, ເພາະວ່າຄົນຕ່າງປະເທດນີ້ ອ້າຍເຊື່ອໝັ້ນວ່າຄົນລາວເຮົາອວຍພອນໃຫ້ກັນຢູ່ດີມີແຮງ ແລ້ວກໍໂອເຄລະ. ເລື່ອງທຸກເລື່ອງຍາກນີ້ ໄປທຽບໃສ່ປະເທດລາວຫັ້ນ ພວກເຮົານີ້ ລາວນອກນີ້ ຈະເລີນຫຼາຍກ່ອນ ແລະກະຢູ່ດີມີສຸກໝົດທຸກຜູ້ທຸກຄົນ ກິນອີ່ມນຸ່ງອຸ່ນ. ນ້ອງຂໍອັນນັ້ນເພີ່ມໜ້ອຍໜຶ່ງ ເລື່ອງພີ່ນ້ອງລາວຢູ່ນອກປະເທດ. ເຊີນເລີຍ. ພີ່ນ້ອງລາວຢູ່ໃນປະເທດຫັ້ນ ບໍ່ຕ້ອງຫ່ວງດອກວ່າພີ່ນ້ອງລາວຢູ່ນອກປະເທດພີ້ຈະທຸກຍາກ ເພາະວ່າລັດຖະບານທີ່ປະເທດເຮົາຢູ່ນີ້ນະ ຖ້າເຮົາບໍ່ມີເງິນຈັກກີບນີ້ນະ ເຮົາໄປຂໍ ເຮົາໄປອັນນັ້ນນະ ຂໍເງິນລັດຖະບານນະ ເຮົາບອກວ່າເຮົາຕ້ອງການຄວາມຊ່ວຍເຫຼືອ ເພິ່ນຈ່າຍຄ່າສະຖານທີ່ຢູ່ເຊົາເຮືອນຊານຫັ້ນນະ ເ ພິ່ນຈ່າຍຄ່າແຕ່ລະເດືອນໃຫ້ຢູ່, ເພິ່ນມີເງິນລ້ຽງຄອບຄົວເຮົາ, ເພິ່ນມີບັດປະກັນໄພສັງຄົມ, ບັດປະກັນໄພສຸຂະພາບໃຫ້ເຮົາ, ເພິ່ນມີທຸກສິ່ງທຸກຢ່າງທີ່ເຮົາຕ້ອງການ. ຖ້າວ່າເງິນກິນບໍ່ພໍແຕ່ລະເດືອນນີ້ ເຮົາໄປຂໍເພິ່ນເພີ່ມ ເພິ່ນກໍໃຫ້. ພີ່ນ້ອງ ບໍ່ຕ້ອງຄິດເດີ້ວ່າ ໂອ້ຍ ຕາຍແລ້ວ ຄັນວ່າຢູ່ອາເມລິການີ້ຕ້ອງເຮັດການຕະຫຼອດເວລາ ຄັນວ່າບໍ່ເຮັດການມື້ໜຶ່ງກໍຕາຍໂລດ ຈັ່ງຊັ້ນ. ບໍ່ຄືບ້ານເຮົາໃດ ຢູ່ງ່າຍກິນງ່າຍ ບໍ່ໄດ້ໄປເຮັດການກໍມີຢູ່ມີກິນ ບໍ່ມີໃຜມາໄລ່ເຮົາອອກຈາກເຮືອນຈາກຊານ ຈັ່ງຊັ້ນຈັ່ງຊີ້. ພີ່ນ້ອງ ຖ້າວ່າໄລ່ເຮືອນອອກຈາກເຮືອນຈາກຊານນັ້ນ ໜຶ່ງ ຖ້າວ່າເຈົ້າຊື້ເຮືອນຜ່ອນເຮືອນດາວ ແລະເຈົ້າບໍ່ຈ່າຍເຂົາ 3 ເດືອນນີ້ ເຂົາກໍຈະມາທັກທ້ວງ ມາຖາມຂ່າວຖາມຄາວເບິ່ງວ່າມັນເປັນຈັ່ງໃດ. ແຕ່ວ່າຊິໃຫ້ຕົກທຸກໄດ້ຍາກເໝືອນປະເທດລາວຫັ້ນເປັນໄປບໍ່ໄດ້. ເພາະສະນັ້ນ ໃຫ້ພີ່ນ້ອງລາວຢູ່ນອກປະເທດນັ້ນ ລະວັງຄຳເວົ້າຄຳຈາເດີ້ພີ່ນ້ອງ, ໃຫ້ຢູ່ຕາມຫຼັກຂອງຄວາມເປັນຈິງ, ຢ່າສຸແສະແສງແກ້ງທຳ ຫຼືວ່າເວົ້າໃສ່ຮ້າຍປ້າຍສີປະເທດທີ່ຕົວເອງອາໄສໄພເພິ່ງຢູ່. ຖ້າວ່າເຮົາເຮັດຈັ່ງຊັ້ນນະ ມັນສ່ຳກັນກັບເຮົາເນລະຄຸນຊາດທີ່ເຮົາອາໄສຢູ່ປັດຈຸບັນນີ້ນະ. ຖ້າວ່າເຮົາບໍ່ມັກ ເຮົາກໍກັບເມືອ. ຄັນວ່າຢາກເມືອຢູ່ປະເທດລາວ ຄັນຢ້ານທຸກຍາກລຳບາກ ແບບພີ່ນ້ອງເວົ້າຫັ້ນນະ, ອັນນີ້ເຮົາກໍມາຕັກເຕືອນກັນ ເພື່ອວ່າລືມຄິດບໍ່ ຫຼືຈັ່ງໃດ ຫຼືວ່າຕັ້ງໃຈ ກໍໃຫ້ຄິດເບິ່ງວ່າເຮົາເປັນຄົນປະເພດໃດຫັ້ນນະພີ່ນ້ອງ. ດ້ວຍຄວາມຮັກແພງເດ້ພີ່ນ້ອງ, ຂ້ານ້ອຍຈັ່ງມາເຕືອນ. ຂ້ານ້ອຍສອງນ້ອງອ້າຍນີ້ບໍ່ໄດ້ມີອະຄະຕິຕໍ່ພີ່ນ້ອງລາວເດ້, ເພາະວ່າທຸກສິ່ງທຸກຢ່າງເຮົາເຮັດນີ້ ເຮົາກໍເພື່ອຕັກເຕືອນກັນ, ເພາະວ່າອັນໃດບໍ່ດີເຮົາກໍຢາກໃຫ້ປັບຫັ້ນນະພີ່ນ້ອງ. ປີໃໝ່ຟ້າໃໝ່ແລ້ວ ໃຫ້ເປັນຄົນຈະເລີນໃນຄວາມຄິດ, ໃຫ້ເປັນຄົນທີ່ສົມວ່າກັບເຮົາຢູ່ປະເທດທີ່ຈະເລີນແລ້ວ. ຂໍຂອບໃຈຍາຍເບັນ. ຖາວອນ ອ້າຍຫຼຽວໄປທາງພາຍໃນປະເທດຫັ້ນນະ, ປີໃໝ່ 2568 ແລ້ວ. ສຳລັບຂ້າພະເຈົ້າ ສາຍເລືອດດຽວກັນກັບພວກທ່ານໝົດທຸກຄົນ 7 ລ້ານຄົນຢູ່ພາຍໃນປະເທດພຸ້ນລະ, ຮັກແພງສ່ຳກັບວ່າຄອບຄົວດຽວກັນ. ຢາກໃຫ້ພີ່ນ້ອງໝົດທຸກຄົນຫັ້ນນະ ພ້ອມດ້ວຍລັດຖະບານພ້ອມ ເປັນມົກເປັນໃຈອັນດຽວກັນ, ຢ່າພາກັນຫຼິ້ນພັກຫຼິ້ນພວກ, ໃຫ້ເບິ່ງໃຫ້ແຍງກັນ, ໃຫ້ຊ່ອຍໃຫ້ເຫຼືອກັນ. ຢ່າງຊິຊັງ ຢ່າງຊິບໍ່ຊ່ອຍແທ້ໆ ກະໃຫ້ຊ່ອຍຕອນທີ່ວ່າຄົນຕ່າງຊາດເຂົ້າໄປຜືນແຜ່ນດິນລາວແລ້ວ ໄປຍຶດດິນຍຶດດອນຂອງປະຊາຊົນ ແລະພາກັນຮ້ອງຢູ່ໄຫ້ຢູ່. ໃນເວລານັ້ນ ພວກທ່ານໝົດທຸກຄົນ 7 ລ້ານຄົນນະ ຄວນຊ່ວຍເຫຼືອກັນ. ດັ່ງນັ້ນ ໃນປີໃໝ່ປັດຈຸບັນນີ້ໄປເຖິງອີກປີໜຶ່ງ 2568 ນີ້ ຢາກໃຫ້ພີ່ນ້ອງໝົດທຸກຄົນ ພ້ອມດ້ວຍລັດຖະບານລາວຫັ້ນລະ ນັບຕັ້ງແຕ່ທອງລຸນ ສີສຸລິດ ລົງໄປເຖິງພີ່ນ້ອງຊົນນະບົດ ຄົນທຸກຄົນຍາກ ໃຫ້ເປັນຫູເປັນຕາຊ່ອຍກັນ. ອັນນີ້ແມ່ນຄວາມຄິດຄວາມຫວັງຂອງຂ້າພະເຈົ້າ ເພື່ອບໍ່ຢາກໃຫ້ຄົນຕ່າງຊາດນັ້ນເອົາລັດເອົາປຽບຄົນລາວເຮົາ. ຖ້າລັດຖະບານທີ່ຜ່ານມາ ຕົນເອງກໍບໍ່ໄດ້ເບິ່ງປະຊາຊົນແທ້ ກໍຍອມຮັບ ໃຫ້ຍອມຮັບເດ້. ເພາະທຸກສິ່ງທຸກຢ່າງປະຊາຊົນທຸກຍາກປັດຈຸບັນ ລັດຖະບານບໍ່ເຄີຍຊ່ອຍເຂົາ, ເຂົ້າເມັດໜຶ່ງກໍບໍ່ເຄີຍຊ່ອຍ, ໄກ່ໂຕໜຶ່ງກໍບໍ່ເຄີຍຊ່ອຍ, ໝີ່ຫໍ່ໜຶ່ງກໍບໍ່ເຄີຍຊ່ອຍ. ມີຕັ້ງແຕ່ປະຊາຊົນຊ່ອຍປະຊາຊົນເວລາທຸກເວລາຍາກ. ນອກຈາກນັ້ນ ສິ່ງທີ່ຂ້າພະເຈົ້າເປັນເຊື້ອຊາດອັນດຽວກັນ ເຫັນຄົນຈີນເຂົ້າໄປດ່າ ໄປປ້ອຍ ໄປກົດຂີ່ຂົ່ມເຫງ ເອົາໄມ້ໃຫຍ່ລະແງ່ໃສ່ຜູ້ນັ້ນ ແງ່ໃສ່ຜູ້ນີ້ ອັນນີ້ຂ້າພະເຈົ້າຮູ້ສຶກຕ່ຳຕ້ອຍນ້ອຍໃຈ. ຄິດວ່າຄົນລາວເຮົານີ້ລະແມ່ນເກີດມາລະບໍ່ມີມູນຄ່າຫຍັງຕົນເອງ ຄົນລາວຢູ່ໃນປະເທດ ເພາະລາວກັບລາວຢູ່ພາຍໃນປະເທດກໍຍັງບໍ່ຖືກກັນລະ ຫຼິ້ນພັກຫຼິ້ນພວກແລ້ວ. ຄົນຮັ່ງກໍຫຼິ້ນພໍຄົນຮັ່ງ ຄົນທຸກກໍຫຼິ້ນພໍຄົນທຸກ. ຄົນຕ່າງຊາດມາເອົາລັດເອົາປຽບໝົດທຸກແນວ, ເສດຖະກິດເປັນຂອງເຂົາ, ແຕ່ລັດຖະບານບໍ່ເໜັງບໍ່ຕິງ ມາໄດ້ຫຼາຍສິບປີລະ. ອັນນີ້ຂ້າພະເຈົ້າຄິດວ່າ ຖ້າເປັນໄປໄດ້ ຢາກໃຫ້ລັດຖະບານນີ້ແຫຼະເປັນຫົວຄົດຫົວລ້ຽວ, ເພາະພວກເຈົ້ານັ້ນແຫຼະເປັນຜູ້ຂັບລົດໃນປັດຈຸບັນ. ປະເທດລາວເປັນລົດ, ພວກເຈົ້າມີກຸນແຈຂັບ. ທີ່ຜ່ານມາ 50 ປີ ພວກເຈົ້າບໍ່ໄດ້ຂັບລົດຄັນນັ້ນໄປໃສ, ລົດຄັນນັ້ນມັນຢູ່ບ່ອນເກົ່າ ແລະ ມັນເປັນຂີ້ໝ້ຽງປັດຈຸບັນ, ສະແດງວ່າມັນເປ ມັນເພ, ມັນບໍ່ກ້າວໜ້ານຳໝູ່. ຍ້ອນພວກເຈົ້າ ຄັນເວົ້າແນວນີ້ຄືວ່າໂຈມຕີກັນ, ມັນບໍ່ແມ່ນ. ຂ້ອຍເປີດຫູເປີດຕາເຈົ້າ, ຂ້ອຍເປັນກະແວ່ນອັນໜຶ່ງທີ່ເຍີງໃຫ້ພວກເຈົ້າຮູ້ຈັກວ່າພວກເຈົ້າຢູ່ຂັ້ນໃດ, ເພາະຂ້າພະເຈົ້າຮັກຄົນລາວ. ອັນຂ້າ ອັນຟັນ ອັນຈັບ ອັນກຸມ ອັນບໍ່ມີສິດສຽງສ່ຳກັນນັ້ນ ຂ້າພະເຈົ້າຢາກໃຫ້ເຊົາ. ພວກເຈົ້າວ່າພວກເຈົ້າດີ, ພວກເຈົ້າວ່າພວກເຈົ້າຮັກປະເທດ, ພວກເຈົ້າວ່າພວກເຈົ້າຮັບໃຊ້ປະຊາຊົນມາໄດ້ 50 ປີລະ, ແຕ່ຊາດນັບມື້ນັບຖອຍຫຼັງ, ຄົນລາວນັບມື້ນັບທຸກ, ນັບມື້ນັບເຕັ້ນໂຕນໂຍນໜີອອກຈາກປະເທດຕົນເອງ, ນັບຕັ້ງແຕ່ 1973 ບໍ່ແມ່ນ 75 ເດ້ 73 ບາງຄົນໜີອອກຈາກ 73 ຈົນມາເຖິງປັດຈຸບັນຍັງພາກັນໜີຢູ່ ຄົນລາວເຮົາ ຫາຊ່ອງທາງໜີ, ໜີຮ້ອນມາເພິ່ງເຢັນ, ໜີທຸກມາເພິ່ງຮັ່ງ ເພື່ອຊີວິດ. ອັນນີ້ຢາກໃຫ້ລັດຖະບານລາວເຫັນ ແລະ ຢາກໃຫ້ປະຊາຊົນເຫັນພ້ອມ. ຖ້າພວກເຈົ້າເຫັນແລ້ວ, ປີໃໝ່ນີ້ ຄວາມຄິດຄວາມເຫັນຂອງຂ້າພະເຈົ້າກໍຢາກສະເໜີຊະເນາະ. ຈັກໜ້ອຍເພິ່ນວ່າ ຈັກໜ້ອຍວ່າຊິໄປບອກເພິ່ນເຮັດ ເພິ່ນຊິຄຽດ. ບໍ່ໄດ້ບອກຜູ້ໃດເຮັດເດີ. ທອງລຸນ ສີສຸວິດ ສອນໄຊເດີ, ບໍ່ໄດ້ບອກພວກເຈົ້າເຮັດເດີ. ອັນນີ້ແມ່ນຄວາມສະເໜີຂອງຂ້າພະເຈົ້າຊະ. ນັບຖື ກໍສະເໜີໄປຊະ ໃຫ້ພວກເຈົ້າຫັ້ນປ່ຽນແປງແນວທາງນະໂຍບາຍການເມືອງແບບຄອມມິວນິດນີ້ ມັນລ້າຫຼັງ, ມັນລ້າຫຼັງ. ຕົກປະເທດໃດກໍທຸກປະເທດນັ້ນ, ໄປໃສເຂົາກໍເໝັນ, ເຂົາກໍຂິວ, ເຂົາກໍຄາວ. ເພາະມັນເປັນນຳລະບອບທີ່ພໍ່ແມ່ຂອງພວກເຈົ້າໄດ້ເອົາເຂົ້າມາໃນປະເທດລາວ. ສອນໄຊເປັນນາຍົກ ກໍແມ່ນພໍ່ເປັນນຳເຂົ້າມາ ລະບອບນີ້. ເຈົ້າກໍເປັນລູກ, ເຈົ້າກໍເປັນຫົວຄົນກ້າວໜ້າ, ຄົນລຸ້ນໃໝ່. ເຈົ້າຕ້ອງເບິ່ງປະເທດຂອງເຈົ້າ ແລະ ໄປປຽບທຽບໃສ່ປະເທດຍີ່ປຸ່ນ, ເກົາຫຼີໃຕ້ ຫຼືວ່າຊາວຢູໂຣບເຂົາ. ປະເທດເຈົ້າ ໝາຍເຖິງປະເທດລາວ ຍັງລ້າຫຼັງຫຼາຍທີ່ສຸດ. ຍ້ອນຫຍັງ? ຍ້ອນການປົກຄອງ, ລະບົບການປົກຄອງ, ລະບອບຄອມມິວນິດວ່າກໍແມ່ນ ຫຼືວ່າສັງຄົມນິຍົມນີ້ນະ ມັນບໍ່ໄດ້. ເບິ່ງອ້າຍນ້ອງເຈົ້າຢູ່ຫວຽດນາມດູ, ປາກເຂົາເວົ້າວ່າຄອມມິວນິດ, ວ່າສັງຄົມນິຍົມ, ແຕ່ເຂົາແລ່ນມາຫາອາເມລິກາພີ້. ເຂົາບໍ່ໄດ້ແລ່ນໄປຫາຈີນ, ຫາຣັດເຊຍແບບພວກເຈົ້າເດີ. ເຂົາແລ່ນມາຫາອາເມລິກາພີ້. ເຊີນໂດນັລ ທຣຳເຂົ້າໄປຢາມປະເທດເຂົາໜ້ອຍເດ້. ປັດຈຸບັນໂດນັລ ທຣຳ ຜູ້ນຳຂອງພວກເຂົາ ລາວກໍຊິໄປ. ຍ້ອນຫຍັງ? ຍ້ອນເຂົາຄິດເຫັນຊາດ, ເຂົາເອົາລະບອບຄອມມິວນິດ ແລະ ລະບອບປະຊາທິປະໄຕນີ້ມາທຽບໃສ່ກັນ, ຄົນຫວຽດນາມ. ແລ້ວເຂົາເຫັນລະບອບປະຊາທິປະໄຕນີ້ຈະເລີນຮຸ່ງເຮືອງສີວິໄລກວ່າລະບອບຄອມມິວນິດ. ເຂົາກໍເລີຍປາກເຂົາເວົ້າວ່າເຂົາເປັນຄອມມິວນິດ, ແຕ່ທີ່ຈິງເຂົາມາລູບແຂ້ງເລຍຂາກັບຊາວຕາເວັນຕົກ. ແລ້ວເຂົາບອກພວກເຈົ້າໝົດປະເທດ ທັງປະຊາຊົນພ້ອມ ວ່າອາເມລິກາບໍ່ດີ, ຈັກກະພັດອາເມລິກາ, ແຕ່ເຂົາມາຂໍຈັບແຂ້ງຈັບຂາອາເມລິກາ. ອັນນີ້ກໍຢາກໃຫ້ລັດຖະບານຮູ້ ແລະ ຢາກໃຫ້ປະຊາຊົນເຫັນ. ການປ່ຽນລະບອບສຳລັບປີໃໝ່ນີ້ຫັ້ນນະ ມັນບໍ່ຫຼ້າບໍ່ສວຍດອກ. ຖ້າລັດຖະບານພວກເຈົ້າຊຸດນີ້ປ່ຽນໄດ້ຫັ້ນນະ, ປະຊາຊົນກໍຊິດີໃຈ, ລັດຖະບານພວກເຈົ້າກໍຊິດີໃຈ, ເພາະປະຊາຊົນກໍຊິຮັກພວກເຈົ້າ. ປັດຈຸບັນປະຊາຊົນບໍ່ໄດ້ຮັກພວກເຈົ້າ. ຂ້ອຍຢູ່ພີ້ຂ້ອຍເຫັນ ເຂົາເຮັດນຳພວກເຈົ້າ ຍ້ອນພວກເຈົ້າກົດຂີ່ຂົ່ມເຫງເຂົາ. ກອງຫຼອນເອົາປືນໄປຈີ່ໄປ, ຕຳຫຼວດທະຫານເອົາປືນຈີ້ເຂົາເຮັດ ເພາະເຂົາປາກບໍ່ໄດ້ ເຂົາໄອບໍ່ດັງ. ຖ້າເຈົ້າເປັນລັດຖະບານແທ້ ລັດຖະບານຕ້ອງຖືກເລືອກຕັ້ງມາຈາກປະຊາຊົນ ແລະ ປະຊາຊົນນີ້ກໍຊິຮັກພວກເຈົ້າ. ປັດຈຸບັນນີ້ເຂົາບໍ່ໄດ້ຮັກພວກເຈົ້າ. ອັນນີ້ຂ້ອຍບອກ ເພາະຂ້ອຍກໍແມ່ນຄົນລາວ ເຊື້ອຊາດລາວ. ແນວໃດຊາດຊິຈະເລີນ, ແນວໃດປະຊາຊົນຊິມີສິດ, ແນວໃດຄົນຕ່າງຊາດຊິບໍ່ເຂັ່ນຂ້າປະຊາຊົນຂອງຕົນເອງ. ຄວາມຄິດຄວາມເຫັນຂອງຂ້າພະເຈົ້າຄິດວ່າ ປີໃໝ່ແລ້ວ ພວກເຈົ້າຄວນປ່ຽນລະບອບນີ້ ແລະ ເອົາສິດທິຕ່າງໆກັບຄືນໄປໃຫ້ປະຊາຊົນ, ເພາະວ່າພວກເຈົ້າບໍ່ແມ່ນເຈົ້າຂອງປະເທດຜູ້ດຽວ. ໝົດປະເທດລາວນັ້ນ ປະຊາຊົນໝົດທຸກຄົນເປັນເຈົ້າຂອງ. ດັ່ງນັ້ນ ພວກເຈົ້າຕ້ອງຊອກຄວາມເປັນທຳໃຫ້ແກ່ຊາດ, ໃຫ້ແກ່ປະຊາຊົນ. ຜ່ານມາ ໃຫ້ມັນຜ່ານມາ. 2568 ປີໃໝ່ກໍຕ້ອງປ່ຽນໃໝ່. ລັດຖະບານພັກປະຊາຊົນປະຕິວັດລາວເຮັດບໍ່ໄດ້, ພວກທ່ານຕ້ອງຍຸບ. ບໍ່ມີຜູ້ໃດຂ້າຜູ້ໃດ, ບໍ່ມີຜູ້ໃດຊັງຜູ້ໃດ. ຍຸບລົງໄປກໍເປັນປະຊາຊົນທຳມະດາ. ໃຫ້ພັກອື່ນ, ການເມືອງອື່ນ, ລະບອບອື່ນທີ່ເຂົາຈະເລີນນັ້ນໄປນຳພາຊາດ. ລອງເບິ່ງແມ, ລອງເບິ່ງຈັກ 5 ປີແມ, ເອົາສິດສຽງໃຫ້ປະຊາຊົນເປັນຜູ້ເລືອກເອົາ. ຂ້າພະເຈົ້າຄິດວ່າໜີ້ສິນພວກເຈົ້າກໍຊິໝົດ, ຊີວິດຜ່ອນໄດ້ຈ່າຍ ແລະ ຄົນຈີນຄົນຫວຽດກໍຊິບໍ່ໄດ້ເລາະຍຶດດິນຍຶດດອນຂອງປະຊາຊົນ. ໂຮງຮຽນໂຮງໝໍກໍຊິດີ, ຖະໜົນຫົນທາງກໍຊິດີ, ຄົນໂກງຊາດກໍຊິບໍ່ມີ, ຄົນຫຼິ້ນເສັ້ນຫຼິ້ນສາຍແບບພວກເຈົ້າກໍຊິບໍ່ມີ, ແກ່ກັນຂຶ້ນ ດຶງກັນຂຶ້ນກໍຊິບໍ່ມີ, ເພາະຜູ້ນຳແຕ່ລະຄົນແມ່ນປະຊາຊົນເປັນຜູ້ເລືອກ. ປັດຈຸບັນນີ້ພວກເຈົ້າເຮັດມາໄດ້ 50 ປີແລ້ວ ແລະ ພວກເຈົ້າເລືອກພວກເຈົ້າ. ຂ້າພະເຈົ້າກໍບໍ່ໄດ້ຕິດອກ, ເລືອກໃຜຢາກເລືອກໃຜກໍຢ່າ, ແຕ່ປະເທດນັ້ນມັນຈົມລົງ, ປະເທດນັ້ນບໍ່ຈະເລີນ. ດັ່ງນັ້ນ ພວກເຈົ້າຕ້ອງໄດ້ປ່ຽນ, ຖ້າພວກເຈົ້າຮັກຊາດ, ຖ້າພວກເຈົ້າຮັກປະຊາຊົນແບບພໍ່ແບບແມ່ພວກເຈົ້າເວົ້າ. ຖາວອນ, ອັນນີ້ອ້າຍກໍຄິດເອົາຄວາມຄິດຄວາມເຫັນໃຫ້ແກ່ຄົນລາວພາຍໃນທັງປະເທດ, ເພາະວ່າມັນກໍປີໃໝ່ໄປແລ້ວ, ປີເກົ່າກໍແນວບໍ່ດີກໍໃຫ້ມັນອອກໄປນຳ ປີ 2567 ນັ້ນ. ອັນນີ້ຄວາມຄິດຄວາມເຫັນຂອງອ້າຍທີ່ມີຕໍ່ຄົນລາວເນາະ, ຄົນລາວໃນ. ຂອບໃຈຫຼາຍໆ. ຂອບໃຈຫຼາຍໆ ຍາຍເບັນ. ເມື່ອກີ້ນີ້ກໍມີຜູ້ຂຽນມາບອກເນາະ, ບໍ່ຕ່າງຫຍັງກັບເມື່ອຄືນນີ້. ເມື່ອຄືນນີ້ຂຽນໃສ່ຄອມເມັນວ່າ ເຮົາເວົ້າໄດ້ຫຍັງ? ເຮົາເປັນພວກຂາຍຊາດ, ເຮົາເປັນປະຕິການຂາຍຊາດ. ເປີດສຽງຢູ່ບໍ່ ຖາວອນ? ໄດ້ຍິນ ໄດ້ຍິນ. ເປີດສຽງຢູ່ບໍ່? ເປີດ. ບໍ່ໄດ້ຍິນບໍ່? ໄດ້ຍິນບໍ່ພີ່ນ້ອງ? ໄດ້ຍິນສຽງຂ້ານ້ອຍຢູ່ບໍ່? ອັນນ່າ ບາດນີ້ຫັ້ນນະ ແລ້ວກະມັນຄຳເວົ້າອັນດຽວກັນນີ້ນະ ຢາກຕອບໄປຈັ່ງຊີ້ເດີພີ່ນ້ອງເດີ. ຖ້າວ່າທ່ານໃດຍັງບໍ່ຮູ້ຈັກ ໃຫ້ເບິ່ງພາກປະຕິບັດ. ຖ້າວ່າຄົນລາວຢູ່ນອກປະເທດທີ່ພີ້ຫັ້ນນະ ໄປຂາຍຊາດລາວຫັ້ນນະ ໄປຂາຍໃຫ້ຜູ້ໃດ? ຕ້ອງເບິ່ງພາກປະຕິບັດຕົວຈິງ. ປີໃໝ່ຟ້າໃໝ່ແລ້ວ ໃຫ້ຢູ່ຕາມຄວາມເປັນຈິງ, ໃຫ້ເວົ້າຕາມຄວາມເປັນຈິງ. ເວົ້າ ແລະ ມັນມີຂໍ້ມູນຄວາມຈິງນັ້ນ ມັນຈັ່ງຈະຖືກຕ້ອງ ແລະ ຄົນອື່ນກໍຊິໄດ້ເຫັນ. ແລະ ຖ້າວ່າພີ່ນ້ອງລາວຜູ້ເດີນຕາມພັກຕາມລັດນີ້ນະ ມາເວົ້າວ່າພວກເຮົານີ້ເປັນພວກຂາຍຊາດ, ກໍສະເໜີມາ, ຢ່າສູ່ເວົ້າແຕ່ປາກ. ສະເໜີມາ, ເອົາຂໍ້ມູນມາ, ພວກເຮົາໄປຂາຍບ່ອນໃດ? ຍາຍເບັນກໍເຄີຍເວົ້າຢູ່ວ່າ ໃບມະຂາມໃບໜຶ່ງກໍບໍ່ໄດ້ເອົາມານຳ, ເມັດຊາຍເມັດໜຶ່ງກໍບໍ່ໄດ້ເອົາມານຳ, ແລ້ວເຮົາຊິໄປຂາຍບໍ່ຄຳບໍ່ໃດ? ແລ້ວເຮົາມີສິດປານນັ້ນຫວາ ໄປຂາຍປ່າໄມ້ທຳມະຊາດຫວາ? ຄືມື້ນີ້ເຫັນພູຢູ່ປາກກະດິງນັ້ນ ພູງູນັ້ນ ເປັນຫົວໂລ້ນ. ສະໄໝກ່ອນ ສະໄໝພະລາຊະອານາຈັກລາວປົກຄອງນັ້ນ ພູງູນັ້ນເຕັມໄປດ້ວຍຊັບພະຍາກອນທຳມະຊາດ, ບໍ່ຄຳ, ບໍ່ແຮ່ໂລຫະຕ່າງໆພຽບ, ປ່າໄມ້ທຳມະຊາດພຽບ, ແຕ່ບໍ່ມີໃຜໄປແຕະຕ້ອງ. ແຕ່ປັດຈຸບັນນີ້ໄປກາຍເປັນພູຫົວໂລ້ນໝົດແລ້ວ, ເຫັນແຕ່ຂີ້ດິນແດງເອີ້ນເຕີນຢູ່. ແມ່ນໃຜໄປຂາຍ? ຄົນລາວຢູ່ນອກປະເທດພີ້ ແມ່ນຜູ້ໃດໄປຂາຍ? ໃຫ້ບອກຄວາມຈິງ. ສຳລັບເຮົາຢູ່ນອກປະເທດພີ້ ຫຼຽວໄປເຫັນປະເທດລາວນັ້ນນະ ເຫັນແຕ່ພວກຜູ້ນຳພັກລັດ ຂາຍບໍ່ຄຳຂອງເຊໂປນ 25 ປີ 30 ປີແລ້ວຍັງບໍ່ເລີກ. ຂາຍໃຫ້ອອສເຕຣເລຍເປັນ 20 ປີແລ້ວ ພັດໄປຂາຍໃຫ້ຈີນຕໍ່ອີກ. ບໍ່ຄຳພູເບ້ຍກໍຂາຍໃຫ້ຈີນອີກ. ຂຸດພູເບ້ຍນັ້ນເປັນພູເຂົາທີ່ສູງສຸດໃນປະເທດລາວ. ດຽວນີ້ນັ້ນ ບາງພາກສ່ວນນັ້ນເປັນເຫວເລິກແລ້ວ. ເຫັນແຕ່ພວກຜູ້ນຳພັກລັດໄດ້ຂາຍ. ຄົນລາວຢູ່ນອກປະເທດບໍ່ເຫັນຈັກຄົນ. ຖ້າວ່າພີ່ນ້ອງລາວຢູ່ໃນປະເທດເຫັນຫັ້ນ ບອກຂ້ານ້ອຍແດ່ເດີ. ຂ້ານ້ອຍຊິໄປແຈ້ງລັດຖະບານອາເມລິກາ ວ່າຜູ້ນີ້ເປັນພວກອັນນັ້ນນະ ໄປຂາຍປະເທດລາວວ່າຊັ້ນ ຫຼືວ່າປະເທດອື່ນກໍດີ ເພາະວ່າຂ້ານ້ອຍຍັງບໍ່ເຫັນຈັກຄົນເລີຍ ແລະ ຢາກໃຫ້ພີ່ນ້ອງລາວຢູ່ໃນປະເທດນັ້ນ ຜູ້ທີ່ເດີນຕາມພັກຕາມລັດນັ້ນ ໄປຖາມເບິ່ງດູ ແຂວງບໍ່ແກ້ວຫັ້ນ ແມ່ນຜູ້ໃດຂາຍໃຫ້ຊາວເຫວີຍຫັ້ນ? ສາວທອງລຸນບໍ? ສາວສົມສະຫວາດ ເລັ່ງສະຫວັດບໍ? ສາວຈູມມະລີບໍ? ຫຼືວ່າສາວສອນໄຊ ຫຼືວ່າສາວໄຊສົມພອນ ພົມວິຫານ ຫງຽນໄກ່ສົ່ງ ຫຼືວ່າສີພັນດອນ ຫງຽນໄກ່ຍ່າງ? ພີ່ນ້ອງ ເອົາຄວາມຈິງມາເວົ້າກັນ. ປີໃໝ່ຟ້າໃໝ່ແລ້ວ ຢ່າສູ່ເວົ້າສຸ່ມສີ່ສຸ່ມຫ້າ. ຖ້າວ່າຂໍ້ມູນບໍ່ມີ ແລະ ເວົ້າໄປຫັ້ນນະ ຜູ້ອື່ນເຂົາເຈົ້າກໍຫົວຂວັນ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ເອົ້າ ເຈົ້າບໍ່ເວົ້າ ເຈົ້າເວົ້າບໍ່ຖືກຕ້ອງ. ພັກລັດບອກເຈົ້າວ່າເວົ້າປູເດີ ເຈົ້າກໍວ່າປູ. ພັກລັດບອກວ່າເຈົ້າເວົ້າໝາກກ້ຽງເດີ ມັນເປັນໝາກແອັບໂປ້ ເຈົ້າກໍເວົ້າໝາກກ້ຽງ. ຜູ້ອື່ນເຂົາກໍວ່າເຈົ້າເປັນບ້າຫັ້ນຕິ. ພີ່ນ້ອງ ຕັກເຕືອນດ້ວຍຄວາມຮັກແພງ ແລະ ເປັນຫ່ວງ ຢ້ານຫຼົງ ຢ້ານຫຼົງທີບ ບໍ່ຫຍັງດອກ. ປີໃໝ່ຟ້າໃໝ່ແລ້ວ ຢາກໃຫ້ຄົນລາວເຮົາມີສະຕິຂອງຄວາມເປັນຄົນຫຼາຍຂຶ້ນ, ອອກຈາກອະບາຍຍະມຸກຕ່າງໆ, ຢູ່ກັບຄວາມເປັນຈິງ. ໂດຍສະເພາະແມ່ນພວກຜູ້ນຳພັກລັດ. ພວກຜູ້ນຳພັກລັດນັ້ນ ໜຶ່ງ ເວົ້າໄປນັ້ນ ວ່າຍາມໃດຍາມໃດກໍເປັນຫ່ວງປະຊາຊົນລາວ. ໃຫ້ມີພາກປະຕິບັດ, ຢ່າສູ່ເວົ້າລ້າໆ ທອງລຸນ. ຢ່າສູ່ເວົ້າລ້າໆ ສອນໄຊ ວ່າປີ 2026 ນີ້ ປະເທດລາວຊິຫຼຸດພົ້ນອອກຈາກຄວາມທຸກຍາກ. ຊຸມື້ນີ້ລູກຫຼານລາວໜີໄປເຮັດວຽກຢູ່ປະເທດໄທນັ້ນ ເພື່ອລ້ຽງປາກລ້ຽງທ້ອງຊື່ໆໃດ໋ ເຂົ້າເກືອບລ້ານຄົນແລ້ວ. ປານນັ້ນ ໜັງໜ້າພວກຜູ້ນຳພັກລັດຍັງມາອອກປາກອອກສຽງ ປີ 2026 ນີ້ ປະເທດລາວຈະຫຼຸດພົ້ນອອກຈາກຄວາມດ້ອຍພັດທະນາ, ປະເທດລາວຈະຫຼຸດພົ້ນອອກຈາກຄວາມທຸກຍາກ. ດຽວນີ້ວຽງຈັນນັ້ນ 2025 ນີ້ ບໍ່ມີຈັກຄອບຄົວທຸກຍາກ. ແລະ ຄວາມຈິງເດຊັ້ນນະ ພວກຂໍທານນະເຕັມຢູ່ໃນປະເທດລາວນັ້ນ ຕະຫຼາດແຕ່ລະບ່ອນນັ້ນນະ ມີແຕ່ລູກຫຼານລາວ ເດັກນ້ອຍ ເດັກເລັກ ຜູ້ໃຫຍ່ ແມ່ເຮືອນແມ່ຊານ ອຸ້ມລູກອຸ້ມເຕົ້າໄປຂໍທຶນຂໍທານ ບໍ່ຕ່າງຫຍັງກັບພວກສອນໄຊ ອັນນ່າ ກົມມະສິດ ໄປຂໍທານຕ່າງຊາດ. ເຫັນບໍ່? ຜູ້ນຳເປັນຈັ່ງໃດ ເຂົາກໍສອນໃຫ້ປະຊາຊົນເປັນຈັ່ງຊັ້ນ. ດຽວນີ້ໄດ້ຍິນວ່າ ພວກນັກທ່ອງທ່ຽວເຂົາຈົນບໍ່ຢາກໄປ ເພາະວ່າຂໍທານກໍຫຼາຍ, ປະຊາຊົນລາວທຸກຍາກຫຼາຍ ແລະ ເຂົາເຈົ້າຂີ້ລັກ. ເປັນຫຍັງຈຶ່ງຂີ້ລັກ? ບໍ່ມີຢູ່ມີກິນນີ້ແຫຼະພີ່ນ້ອງ. ບໍ່ມີຢູ່ມີກິນແລ້ວມັນກໍຕ້ອງເຮັດຈັ່ງໃດມັນຊິຢູ່ລອດ? ເຮັດຈັ່ງໃດຈັ່ງຊິມີເຂົ້າຢູ່ໃນທ້ອງນີ້? ຜູ້ເຖົ້າຜູ້ແກ່ກໍຂາດທີ່ເພິ່ງທີ່ອາໄສ, ບໍ່ມີຢູ່ມີກິນ. ດຽວນີ້ພີ່ນ້ອງລາວຢູ່ໃນປະເທດຫັ້ນ ຕາຍຍ້ອນຄວາມອົດຢາກ. ມັນໜ້າສົມເພດເວທະນາທີ່ສຸດເລີຍ, ເພາະວ່າຊັບພະຍາກອນຂອງປະເທດຊາດບ້ານເມືອງນັ້ນ ພັກລັດເພິ່ນເອົາໄປຂາຍກິນ, ໄປແບ່ງກັນຢູ່ໃນສະພາພຸ້ນ. ປະຊາຊົນບໍ່ໄດ້ຫຍັງນຳນີ້ນະພີ່ນ້ອງ. ມັນຄວນຍຸຕິລົງໄດ້ແລ້ວ. ຖ້າພັກລັດນັ້ນມີຄວາມຈິງໃຈຕໍ່ປະຊາຊົນລາວທັງຊາດນັ້ນ, ປະຊາຊົນນັ້ນບໍ່ໄດ້ຕະກຽກຕະກາຍອອກໄປເຮັດວຽກບ້ານເພິ່ນເມືອງທ່ານດອກ. ລັດຖະບານຕ້ອງລ້ຽງດູປະຊາຊົນ, ເບິ່ງແຍງປະຊາຊົນ, ບໍລິຫານປະເທດຊາດບ້ານເມືອງດີກວ່ານີ້. 2025 ຫຼືວ່າ 2068 ນີ້ ເອົາເບິ່ງດູ, ສອນໄຊກັບທອງລຸນ ຕັ້ງໜ້າຕັ້ງຕາຈັບມືກັນ ບອກພວກຄະນະຜູ້ນຳຢູ່ໃນພັກລັດນັ້ນ ນຳຫຼັງຂ້ອຍເດີວ່າຊັ້ນ, ນຳກົ້ນຂ້ອຍນີ້ ຂ້ອຍຊິພາເຮັດ. ຕ້ອງເຮັດແທ້ທຳຈິງ, ຢ່າສູ່ເວົ້າແຕ່ປາກ. ປີໃໝ່ຟ້າໃໝ່ແລ້ວ, ເຮັດໃຫ້ປະຊາຊົນລາວທັງຊາດນັ້ນເຫັນວ່າຜູ້ນຳນີ້ຊິບໍລິຫານປະເທດຊາດບ້ານເມືອງນີ້ດ້ວຍຄວາມຈິງໃຈ, ດ້ວຍຄວາມປາດຖະໜາດີ ເພື່ອຢາກຍ້າຍໃຫ້ເວົ້າເພື່ອປະຊາຊົນ ທີ່ພວກເຈົ້າເວົ້າວ່າ ຍາມໃດຍາມໃດກໍເປັນຫ່ວງປະຊາຊົນລາວ, ຍາມໃດຍາມໃດເຮົາກໍບອກວ່າ ຢາກໃຫ້ປະຊາຊົນລາວນີ້ໄດ້ຢູ່ໄດ້ກິນ, ຢູ່ເຢັນເປັນສຸກກ່ອນ, ກ່ອນເຮົາຊິໄດ້ຢູ່ໄດ້ກິນ. ເຫັນບໍ່ ພວກຜູ້ນຳພັກລັດຜູ້ໃດໜ້າໃດທີ່ມີຢູທູບ ຍ່າງຕ້ອງເຕາະຕ້ອງຕ້ອຍໄປການນັ້ນ ມີບໍ່ ແບບປະຊາຊົນລາວນັ້ນ? ຢ່າສູ່ໃຫ້ເຫັນອີກວ່າ ພຸ້ນ ພວກຈີນມາຮຸກຮານລາວ, ຄົນລາວຫັ້ນຕົກທຸກໄດ້ຍາກ ແລະ ເຂົາມາຍຶດທີ່ດິນຂອງປະຊາຊົນລາວ. ພັກລັດສົ່ງພວກພໍ່ຄ້ານີ້ໄປດູດຂີ້ດິນຂີ້ດອນປະຊາຊົນລາວ, ໄປຂ້າຄົນລາວ, ຈັບຄົນລາວໄປແລ້ວ. ຢ່າສູ່ໃຫ້ໄດ້ເຫັນອີກ. ໜ້າອາຍຊາດບ້ານເມືອງເພິ່ນ. ຖ້າວ່າຕົວເອງມີສະຕິຂອງຄວາມເປັນຄົນນັ້ນ ຍ່າງລົງຢ່າງມີກຽດ ເພື່ອປະຊາຊົນນັ້ນຊິເຫັນອົກເຫັນໃຈ. ຢ່າສູ່ໃຫ້ເຂົາລາກລົງ ຄານລົງຈາກຕັ່ງນັ້ນ. ເຮັດຄືໝູຄືໝານີ້ບໍ? ຊິມັກແບບໃດ? ຊິມັກຢ່າງມີກຽດສັກສີຍ່າງລົງ ຄືນສິດທິຂອງຄວາມເປັນຄົນນີ້ ໃຫ້ປະຊາຊົນລາວທັງຊາດໄດ້ເປັນເຈົ້າຂອງປະເທດຊາດບ້ານເມືອງ ແລ້ວເລືອກຕັ້ງໃໝ່. ຢ່າສູ່ເຮັດແບບເລືອກຕັ້ງຜ່ານມາເດ້. ໜ້າອາຍຊາວໂລກເພິ່ນ. ແມ່ນຜູ້ໃດແຂ່ງເຮືອລຳດຽວແລ້ວວ່າຊະນະ? ການຫຼອກລວງຊາວໂລກນັ້ນ ບໍ່ມີຫຍັງດີ, ມີແຕ່ເຂົາຫົວຂວັນ. ບໍ່ຕ່າງຫຍັງກັບພວກພັກລັດຜ່ານມານີ້ແຫຼະ. ຊາວໂລກຫັ້ນສະເອືອນ, ເຂົາຂີ້ດຽດບັງໜ້າ. ຜູ້ໃດມາສູ ໂອ້ຍ ສປປ ລາວ ເຂົາວ່າສົ່ງມັນໄປພຸ້ນເດີສູ ໄກໆ ຂິວ ເໝັນ ຍາມໃດກໍມາຂໍທຶນຂໍທານ. ເບິ່ງໜ້າສະເຫຼີມໄຊ ກົມມະສິດ ທັງຄະນະ 25 ຄົນ 30 ຄົນໄປລະແຕ່ລະເທື່ອນະ ທານ້ຳມັນໝູລຽບ ໜ້າດ້ານໜ້າມຶນໄປຂໍທຶນຂໍທານເຂົາທັງຊາດທັງປີ ເປັນ 10 ກວ່າປີຜ່ານມາແລ້ວ. ໄດ້ຫຍັງມາ? ໄດ້ເງິນມາ ແຕ່ບໍ່ໄປຊ່ວຍເຫຼືອປະຊາຊົນລາວທັງຊາດ. ປ່ອຍປະໃຫ້ປະຊາຊົນລາວນັ້ນ ຜູ້ທີ່ທຸກຍາກປາກໝອງນັ້ນ ຢູ່ຕາມລຳພັງ. ບ້ານແລ້ວ ພວກເຂົາກໍເອົາເງິນທີ່ການຊ່ວຍເຫຼືອນັ້ນ ລ້າໆນະ ໄປແບ່ງກັນກິນຢູ່ໃນສະພາ. ເຫັນບໍ່? ທອງໄຂ່ອຶງລຶງອັງລ່າງຢູ່ໃນສະພານັ້ນ. ເດັກກໍແມ່ມານຕຽມຊິເກີດລູກ. ເຫັນເຕັມຫູເຕັມຕາພີ່ນ້ອງ, ເບິ່ງເອົາ. ຖ້າວ່າພັກລັດວ່າຕົວເອງເປັນຄົນດີ ອອກມາເຖາະແມ່ ພາປະຊາຊົນປ່ຽນລະບອບນັ້ນ. ຮູ້ວ່າ 50 ປີແລ້ວ ນັ່ງນອນຫຼັບທັບສິດຕາຍຢູ່ໃນສະພານັ້ນ ເຮັດໃຫ້ປະຊາຊົນທຸກຍາກລຳບາກ ບໍ່ລະອາຍຫວາ? ມຶນທຶນປານນັ້ນພຸ້ນຫວາ? ທຸກສິ່ງທຸກຢ່າງປະຊາຊົນຮູ້ດີ ແຕ່ວ່າບໍ່ມີສິດປາກສິດເວົ້າຊື່ໆ. ມື້ນີ້ຂ້ານ້ອຍກໍວ່າຊິມາແບບສະບາຍໆເດ້ພີ່ນ້ອງ, ບໍ່ໄດ້ວ່າຊິມາເວົ້າແຮງເດ້. ເພາະວ່າຢາກໃຫ້ພີ່ນ້ອງລາວຢູ່ເຢັນເປັນສຸກ, ແຕ່ວ່າເວົ້າມາແລ້ວສົງສານພີ່ນ້ອງລາວຢູ່ໃນປະເທດຫັ້ນຫຼາຍທີ່ສຸດເລີຍ. ຈຶ່ງເວົ້າເພື່ອໃຫ້ຄຳເວົ້ານີ້ໄປແທງໜັງຫົວໜາໆຂອງພັກລັດ, ໜ້າໜາໆພັກລັດຫັ້ນນະ, ໃຫ້ມັນເຂົ້າສະໝອງມັນ ເພື່ອຊິໄດ້ເຂົ້າໃຈວ່າປະຊາຊົນຕ້ອງການຄວາມສິດທິເສລີພາບເທົ່າທຽມກັນ ແລະ ຕ້ອງການເສລີປະຊາທິປະໄຕອັນທ່ຽງທຳ ເພື່ອຄວາມຢູ່ເຢັນເປັນສຸກຢູ່ໃນປະເທດລາວນັ້ນ. ຍຸຕິການບໍລິຫານຈອມປອມຂອງລັດທິຄອມມູນິດນີ້, ຂາຍຊາດ, ຂາຍປະເທດຊາດບ້ານເມືອງ. ຂອບໃຈຍາຍເວັນ. ເປີດສຽງເດີອ້າຍ. ປີໃໝ່ລາວພີ່ນ້ອງເນາະ ຢູ່ໃນປະເທດຂອງພີ່ນ້ອງລາວພຸ້ນລະ. ຜ່ານມາພີ່ນ້ອງກໍມີບັນຫາຄວາມທຸກຄວາມຍາກ, ປີນີ້ກໍຍັງມີບັນຫາຄວາມທຸກຄວາມຍາກຢູ່, ກໍສະແດງວ່າ ກໍໃຫ້ພີ່ນ້ອງລະ ປະຊາຊົນຫັ້ນລະ ເຮັດຈັ່ງໃດຕົນເອງຊິເປັນເຈົ້າຂອງປະເທດ? ເຮັດແນວໃດຕົນເອງຈະເປັນປະຊາທິປະໄຕ? ແລະ ເຮັດຈັ່ງໃດໝົດທຸກຄົນຈະມີສິດມີສຽງ? ເຮັດຈັ່ງໃດພວກເຈົ້າຈະເປັນປະເທດເອກະລາດ? ພາກັນເຮັດແນວໃດພີ່ນ້ອງເດ້? ພວກເຮົາກໍເວົ້າມາຫຼາຍເທື່ອລະ, ຮອດປີຮອດຫຍັງລະ, ເລື່ອງລັດຖະບານບໍ່ເບິ່ງບໍ່ແຍງ ແລະ ເລື່ອງລັດຖະບານຂາຍຊາດ, ແຕ່ພວກປະຊາຊົນກໍຍັງບໍ່ທັນກ້າປາກກ້າເວົ້າເທື່ອ. ປີໃໝ່ນີ້ ສິ່ງທີ່ຂ້າພະເຈົ້າຢາກໃຫ້ພວກທ່ານເຮັດ, ບໍ່ໄດ້ບອກເດີ, ຢາກໃຫ້ພວກເຈົ້າເຮັດ, ໝາຍເຖິງປະຊາຊົນ. ແລະ ແມ່ນຮອດມື້ຮອດຍາມແລ້ວ ທີ່ພວກເຈົ້າຈະພາກັນຈັບມືຖືແຂນ ຍຶດເອົາສິດຕົນເອງ, ຍຶດເອົາຄວາມເປັນທຳ, ຍຶດເອົາຄວາມຖືກຕ້ອງກັບລັດຖະບານພວກເຈົ້າ. ພວກເຈົ້າຈະເຮັດແນວໃດກໍເລື່ອງຂອງພວກເຈົ້າ. ບໍ່ດັ່ງນັ້ນ ພວກເຈົ້າຈະທຸກຍາກປາກໝອງ ແຕ່ລະປີໄປນີ້ ຈົນຮອດ 100 ປີ, 1000 ປີ, 10000 ປີ, ລ້ານປີ. ອະນາຄົດ ລູກຫຼານຂອງພີ່ນ້ອງ 7 ລ້ານຄົນຢູ່ພາຍໃນປະເທດ ກໍອາໄສນຳພີ່ນ້ອງປັດຈຸບັນ. ຖ້າພວກເຈົ້າມັກລະບອບຄອມມູນິດນີ້ ແລ້ວກໍເອົາປະຢູ່ຫັ້ນເລີຍ, ພາກັນສັນລະເສີນຊົມເຊີຍ, ເຫັນພັກເຫັນລັດຂີ້ຕົວະ, ເຈົ້າເມືອງເຈົ້າແຂວງບອກພວກເຈົ້າແປງຖະໜົນຫົນທາງ ກໍໄປແປງ. ລູກພວກເຈົ້າຈົບໂຮງຮຽນມາ ບໍ່ມີວຽກບໍ່ມີການ, ແຕ່ພວກເຈົ້າມັກ ກໍສຸດແລ້ວແຕ່ພວກເຈົ້າ. ພວກເຮົາ ໂດຍສະເພາະຂ້າພະເຈົ້າ ຈະບໍ່ມີຫຸ້ນສ່ວນນຳພວກເຈົ້າ, ເພາະປະເທດລາວແມ່ນປະເທດພວກເຈົ້າໝົດທຸກຄົນຢູ່ພາຍໃນປະເທດ. ສຳລັບປະເທດທີ່ເຂົາຈະເລີນ ຖ້າພວກເຂົາມີລັດຖະບານແບບພວກເຈົ້າມີ ພັກລັດປັດຈຸບັນນີ້ນະ ປະຊາຊົນເຂົາພ້ອມໝົດທຸກຄົນ ລົງຖະໜົນ ໄລ່ອອກລະ. ເຫັນບໍ່ ປະເທດຊີເຣຍ 3-4-5 ເດືອນຜ່ານມາ ເຂົາກໍບໍ່ມີສິດບໍ່ມີສຽງແບບພວກເຈົ້າປັດຈຸບັນນີ້ລະ. ແຕ່ເຂົາບໍ່ຍອມ ເພາະເຂົາບໍ່ມັກເປັນຂີ້ຂ້າມ້າໃສ່ມະນຸດດ້ວຍກັນ. ເຂົາຈຶ່ງພາກັນໄລ່ຜູ້ນຳອອກ ປ່ຽນ. ບັນຫາ ພວກເຈົ້າມີບັນຫາ ຂ້າພະເຈົ້າບອກຈຸດທີ່ຄວນແກ້ໄຂບັນຫາ ເພາະຂ້າພະເຈົ້າແມ່ນພີ່ແມ່ນນ້ອງຂອງພວກເຈົ້າ. ຂ້າພະເຈົ້າບໍ່ຕົວະ ຂ້າພະເຈົ້າບໍ່ໄດ້ສັ່ງລັດຖະບານ ຂ້າພະເຈົ້າບໍ່ໄດ້ສັ່ງຜູ້ໃດ ແຕ່ຢາກມາເວົ້າສິ່ງທີ່ມັນຖືກຕ້ອງ ແລະ ຄວາມເປັນທຳ. ປີໃໝ່ຟ້າໃໝ່ແລ້ວ ທະຫານ, ຕຳຫຼວດ, ນາຍຄູ, ນາຍໝໍ ພ້ອມດ້ວຍປະຊາຊົນຊາວໄຮ່ຊາວນາ, ຕູ້ສີຕູ້ສາ, ຂ້າລາຊະການຕ່າງໆ, ພວກເຈົ້າເປັນເຈົ້າຂອງປະເທດ. ເຫັນລັດຖະບານນຳພາຊາດບໍ່ໄດ້, ພວກເຈົ້າຕ້ອງໄດ້ປ່ຽນເພິ່ນເດ້. ຢ່າສູ່ຖ້າສະຫະປະຊາຊາດຫັ້ນນະ, ຢ່າສູ່ຖ້າຜູ້ນັ້ນຜູ້ນີ້ໄປປ່ຽນໃຫ້ນະ, ບໍ່ໄດ້. ໃຜກໍມີປະເທດຂອງໃຜຂອງມັນ. ອັນນີ້ແມ່ນໃຫ້ຄວາມຄິດຄວາມເຫັນເດີ. ລັດຖະບານກໍຄືກັນ, ຂະໜາດສະຫະພາບໂຊວຽດ ພວກເຈົ້າໄດ້ໄປຮ່ຳໄປຮຽນ, ຄົນຢູ່ສະພາປັດຈຸບັນຈົບມາແຕ່ສະຫະພາບໂຊວຽດໝົດທຸກຄົນ ຫຼືວ່າ 95%. ຄວາມທຸກຄວາມຍາກເຂົາສ່ຳໃດພວກເຈົ້າຮູ້. 1991 ເຂົາກໍປ່ຽນ, ພວກເຈົ້າກໍຮູ້. ແຕ່ພວກເຈົ້າໄດ້ເຮັດນຳພໍ່ຕູ້ພວກເຈົ້າ, ພໍ່ແມ່ພວກເຈົ້າ ທີ່ເພິ່ນເປັນຄົນຫົວຄິດບູຮານ, ແລ່ນນຳໂຮຈິມິນ, ແລ່ນນຳສັງຄົມນິຍົມມາກເລນິນນີ້. ພວກເຈົ້າຄົນເກີດໃໝ່ໃຫຍ່ລຸນ ສ່ຳກັບຂ້າພະເຈົ້າໃນ 60 ປາຍປີນີ້, ສ່ຳກັບເກີດໃໝ່ໃຫຍ່ລຸນ, ພວກເຈົ້າຄວນຮູ້, ເພາະປັດຈຸບັນພວກເຈົ້ານຳພາຊາດ. ຄວນເອົາຖິ້ມແລ້ວ, ອັນຄວາມຜະເດັດການທີ່ວ່າເຮົາຖິ້ມບໍ່ໄດ້ ເພາະເຮົາຢາກມີອຳນາດ. ຊາດທຸກຊາດຫຍັງກະຢ່າ, ປະຊາຊົນຕາຍໝົດປະເທດກະຢ່າ, ເພາະເຮົານີ້ຢາກເປັນຫົວໜ້າ, ເພາະເຮົານີ້ຢາກເປັນປະທານ, ເພາະເຮົານີ້ຢາກໃຫ້ລູກເຮົາໄດ້ເປັນສືບຕໍ່ໄປ. ແນວຄິດເນົ່າໆແນວນີ້ຫັ້ນນະ, ພວກເຈົ້າຄວນຄິດອອກແລ້ວ. ໂດຍສະເພາະແມ່ນທູດອອກມາຈາກຕ່າງປະເທດ, ທູດອາເມລິກາ, ທູດສະວີເດັນ, ທູດຝຣັ່ງ, ທູດໃດກະຢ່າ, ພວກເຈົ້າເປັນຄົນໃໝ່ໝົດທຸກຄົນ. ແຕ່ພວກເຈົ້າໄດ້ເດີນຕາມພໍ່ແມ່ຂອງພວກເຈົ້າ, ຈຸ້ມເຈືອຂອງພວກເຈົ້າ ທີ່ນຳພາຊາດໃຫ້ລົ້ມຈົມ ແລະ ທຸກຍາກ. ມີລັດຖະບານປະເທດໃດພາກັນຂາຍຊາດ ແລ້ວເອົາຈີນເອົາຫວຽດໄປກົດຂີ່ຂົ່ມເຫງປະຊາຊົນຂອງຕົນເອງ? ມີຕັ້ງແຕ່ພວກເຈົ້າຜູ້ດຽວ. ແລ້ວພວກເຈົ້າເອົາໜ້າໄປໄວ້ໃສ? ໜ້າບໍ່ໃຫຍ່ດອກ. ອອກມາຕ່າງປະເທດເຂົາກໍຊີ້ໜ້າ, ເຂົາເບິ່ງເຂົາບໍ່ຢາກເຫັນເອັນໜ້າ, ເອັນໜ້າຄົນໂກງຊາດ. ເພາະຊາວໂລກເຂົາຈະເລີນແລ້ວປັດຈຸບັນຫັ້ນນະ. ເຂົາບໍ່ໄດ້ສົນກັບອຳນາດ, ເຂົາຕ້ອງການຄວາມຖືກຕ້ອງ. ເຮັດຈັ່ງໃດປະຊາຊົນເຂົາຈະມີວຽກມີການ? ເຮັດຈັ່ງໃດປະຊາຊົນເຂົາຊິດີຂຶ້ນ? ຊີວິດດີຂຶ້ນ, ເສດຖະກິດດີຂຶ້ນ, ການສຶກສາດີຂຶ້ນ, ໂຮງໝໍດີຂຶ້ນ, ຖະໜົນຫົນທາງດີຂຶ້ນ, ແລ້ວເຂົາພາກັນເຮັດ. ແຕ່ພວກເຈົ້າບໍ່ໄດ້ສົນ. ເກີດເປັນປີມາພາກັນຊຸມກັນ, ຊຸມກັນຄືວ່າຊຸມຊິເອົາບ້ານເອົາເມືອງເດ້. ສະພາຊຸມກັນ, ທະຫານກໍມາຍາມ. ກໍຮຽກວ່າຊຸມໄປແລ້ວກໍຊິອອກໄປປະຕິບັດການ ເພື່ອເຮັດໃຫ້ປະຊາຊົນມີຄວາມສະໜຸກສຸກສະບາຍ, ມີວຽກມີການ. ຄັນວ່າຊຸມກັນ ພັດຕັ້ງມະຕິຂຶ້ນ ຮັດປະຊາຊົນຕື່ມຂຶ້ນອີກ.ຜູ້ໃດເໜັງ ຜູ້ໃດຕີງ ຜູ້ໃດມີຄວາມຄິດຫຍັງ ເອົາໄປປະ ະກາດບໍ່ໃຫ້ປະຊາຊົນເຮັດ. ແລະ ພວກເຈົ້າລຸ້ນດຽວກັບຂ້າພະເຈົ້ານີ້ລະ ອາຍຸ 60 ປາຍປີ ເວົ້າອີກຂຶ້ນມາອີກເທື່ອໜຶ່ງ ຜູ້ທີ່ໄປຮ່ຳໄປຮຽນສະຫະພາບໂຊວຽດນີ້ລະ ເຕັມສະພາ ຄວນເຫັນແລ້ວ. ພວກເຈົ້າທຸກ ພວກເຈົ້າຮັ່ງ ພວກເຈົ້າມີອຳນາດ ຕາຍໄປ ເງິນກໍບໍ່ໄດ້ເອົາໄປນຳດອກ. ແຕ່ພວກເຈົ້າພາກັນຂາຍຊາດ. ອີກ 3 4 50 ປີຕໍ່ໄປ ປະເທດລາວຈະສິ້ນຊາດ ເພາະພວກເຈົ້າເອງ, ພໍ່ແມ່ພວກເຈົ້າເອງ, ພໍ່ຕູ້ແມ່ຕູ້ພວກເຈົ້າເອງ ເອົາຄົນຈີນຄົນຫວຽດເຂົ້າປະເທດລາວ. ເຂົາມາເກີດແມ່ແຜ່ລູກເຕັມທົ່ວປະເທດເລີຍ ຍ້ອນຈຸ້ມເຈືອພວກເຈົ້າ ເຮັດແນວບໍ່ດີຕໍ່ຊາດ. ຫຼັງຈາກພວກເຈົ້າອອກຈາກໂລກນີ້ໄປ, ລູກຫຼານພວກເຈົ້າຈະເປັນຂີ້ຂ້າມາໃສ່ຈີນ ແລະ ຫວຽດນາມ. ອັນນີ້ຂ້າພະເຈົ້າເວົ້າໄດ້ ເພາະປັດຈຸບັນຄົນຈີນຄົນຫວຽດນາມເຂົາມາເກີດແມ່ແຜ່ລູກຢູ່ປະເທດລາວຫຼາຍແລ້ວ. ຄວາມຮູ້ຄວາມສະຫຼາດ ຕໍ່ໄປມັນເຂົາຈະເປັນຜູ້ມີອຳນາດ. ໃນເວລານັ້ນ ພວກເຈົ້າຈະຄິດເຖິງພວກຂ້ອຍທີ່ຂານອາສາ ມາອອກມາປາກ ມາເອົາຄວາມຄິດຄວາມເຫັນໃຫ້ພວກເຈົ້າ ທີ່ພວກເຮົາແມ່ນສາຍເລືອດດຽວກັນ ເພາະພວກເຮົາເປັນຫ່ວງ. ດັ່ງນັ້ນ ປີໃໝ່ນີ້ສຳລັບລາວໃນ ຂ້າພະເຈົ້າຢາກຝາກຊີວິດປະຊາຊົນໝົດທຸກຄົນ 6-7 ລ້ານຄົນຫັ້ນລະ ໃຫ້ພວກເຈົ້າພາກັນເບິ່ງ. ພໍ່ແມ່ພວກເຈົ້ານະຮູ້ວ່າເພິ່ນເຮັດຂໍ້ຜິດພາດແລ້ວ ແຕ່ພວກເຮົານີ້ແມ່ນຄົນລຸ້ນໃໝ່ ປະເທດໃດພວກເຈົ້າກໍໄດ້ໄປ. ສັງຄົມນິຍົມ ແລະ ປະຊາທິປະໄຕ, ປະຊາທິປະໄຕລື່ນກັນຫຼາຍເທົ່າ. ພວກເຈົ້າກໍຮູ້. ດັ່ງນັ້ນ ພວກເຈົ້າຄົນລຸ້ນໃໝ່ຄວນປ່ຽນແປງລະບອບນີ້, ນຳພາປະຊາຊົນປ່ຽນລະບອບ, ເພາະລະບອບນີ້ມັນເຮັດໃຫ້ກຸ່ມພວກເຈົ້າມີຊື່ມີສຽງ ແລະ ເປັນເຈົ້າເປັນນາຍ ພາກັນຂາຍຊາດກິນໄປຕະຫຼອດ, ແລ້ວຊາດລົ້ມຈົມ. ຄົນລາວອອກຈາກປະເທດໝົດ, ຢູ່ພາຍໃນປະເທດມີແຕ່ຄົນຈີນຄົນຫວຽດ ຊິເປັນຫຼາຍລະດຽວນີ້. ຂ້າພະເຈົ້າຄິດວ່າພວກເຮົາຄົນລາວດ້ວຍກັນ, ປີໃໝ່ນີ້ພວກເຈົ້າຕ້ອງນຳພາຊາດແບບທ່ານ ມິຄາເອລ ກໍບາຊອບ 1991 ຫັ້ນ, ເພິ່ນປ່ຽນສະຫະພາບໂຊວຽດນັ້ນ, ບັນຫາມັນກໍໝົດ. ດັ່ງນັ້ນ ພີ່ນ້ອງ ກ່ອນຈຳລາພາຈາກ, ຂ້າພະເຈົ້າຫວັງວ່າຄວາມຄິດຄວາມເຫັນຂອງພວກເຮົາສອງຄົນ ແນວໃດມັນດີ ລະເອົານຳໄປໃຊ້, ໂຕໃດມັນບໍ່ດີ ມັນບໍ່ຖືກ ເອົາຖິ້ມ. ຢ່າກະແນະກະແນກັນ. ພວກເຮົາບໍ່ໄດ້ມາປະກາດເປັນສັດຕູຜູ້ໃດ. ພວກເຮົາມາຮ້ອງມາຂໍແຕ່ລະລາຍການວ່າຢາກເປັນໝູ່ເປັນຄູ່, ຢາກເປັນພີ່ເປັນນ້ອງກັນ, ເພາະພວກເຮົາມີຄວາມຫວັງດີ. ທີ່ຜ່ານມາ ຜູ້ໃດເຮັດດີກໍໃຫ້ດີໄປ, ເຮັດດີຂຶ້ນດີຕໍ່ໄປ. ຜູ້ໃດເຮັດແນວບໍ່ຖືກຕ້ອງ, ເຮັດແນວບໍ່ດີ, ກໍພາກັນເຊົາ, ບໍ່ວ່າລາວໃນລາວນອກ. ຜ່ານໄປໃຫ້ມັນຜ່ານໄປກັບປີເກົ່າຊະ, ແນວບໍ່ດີນີ້. ປີໃໝ່ເຂົ້າມາແລ້ວ, ໃຫ້ພວກເຮົາຄົນລາວໝົດທຸກຄົນມີສຸຂະພາບແຂງແຮງ. ຊື້ໄດ້ຂາຍໝານ, ແມ່ຄ້າແມ່ຂາຍກໍໄດ້. ຢູ່ທາງໃນຜູ້ໃດເປັນເຈົ້າເປັນນາຍເປັນປະທານ, ກໍໃຫ້ມີຈິດໃຈຮັກຊາດ ແລະ ຮັກປະຊາຊົນຂອງຕົນເອງ ແລະ ມີຄວາມເສຍສະຫຼະເພື່ອຊາດ, ເຊົາສ້າງພາບ, ເຊົາຕົວະປະຊາຊົນ, ເຊົາກົດຂີ່ຂົ່ມເຫງເຂົາ. ຕົນເອງໝົດຄວາມສາມາດ, ບໍ່ມີຄວາມສາມາດ, ຕ້ອງເອົາໂອກາດໃຫ້ລູກຫຼານເຮົາຜູ້ຢູ່ພາຍໃນປະເທດເປັນຜູ້ນຳຜູ້ໃໝ່. ຢ່າສູ່ໄດ້ເອົາຕັ້ງແຕ່ພັກຕົນເອງໄວ້ ລະພາກັນເຮັດແນວບໍ່ດີທົ່ວປະເທດ. ຖ້າພວກເຈົ້າເຮັດໄດ້, ຂ້າພະເຈົ້າຄິດວ່າພັກ ແລະ ລັດກໍຊິເປັນຄົນສະຫຼາດ. ຖ້າພວກເຈົ້າ ຍັງຄືນກຳອຳນາດ ເຂັ່ນຂ້າປະຊາຊົນ ຊັບໃນດິນ ສິນໃນນ້ຳຂອງປະເທດລາວກໍຈົນວ່າໝົດ ກໍສະແດງວ່າພວກເຈົ້າຕັ້ງເປັນຄົນຊັງຊາດ ພວກເຈົ້າຕັ້ງບໍ່ຟັງຄວາມໃຜ ພວກເຈົ້າຕັ້ງບໍ່ເປີດໂອກາດ ພວກເຈົ້າຕັ້ງມີນິໄສຄັບແຄບ ບໍ່ຟັງຄວາມຄິດຄວາມເຫັນຂອງຄົນລາວທົ່ວໂລກ ທີ່ເຂົາໃຫ້ຄວາມຄິດຄວາມເຫັນທີ່ດີ ແລະ ຖືກຕ້ອງ. ດັ່ງນັ້ນພີ່ນ້ອງ, ຂ້າພະເຈົ້າຮ້ອງຂໍຄົນລາວທັງໝົດທຸກຄົນ ໃຫ້ຖືເອົາຄວາມເປັນທຳ ແລະ ຄວາມຖືກຕ້ອງ. ລັດຖະບານຄືກັນ, ຢ່າສູ່ເອົາຄວາມຖືກໃຈ, ໃຫ້ເອົາຄວາມຖືກຕ້ອງ ແລະ ຄວາມຊື່ສັດສຸດຈະລິດ ກ່ອນພວກເຈົ້າຈະອອກຈາກໂລກໄປ. ເພື່ອຜູ້ໃດ? ເພື່ອຊາດ ແລະ ເພື່ອປະຊາຊົນ. ໂຊກດີປີໃໝ່ເດີພີ່ນ້ອງເດີ. ຂໍຂອບອົກຂອບໃຈຫຼາຍໆ ນຳອ້າຍນຳເອື້ອຍ ນຳພີ່ນຳນ້ອງ ນຳໝູ່ນຳຄູ່ເໝິດທຸກຄົນ ລາວໃນລາວນອກ ຜູ້ທີ່ເສຍໂອກາດເຂົ້າມາເບິ່ງເນາະພີ່ນ້ອງເນາະ. ພວກທ່ານກໍຮັກຄົນລາວ ຮັກຊາດຜູ້ໜຶ່ງຫັ້ນລະ. ຖ້າພວກທ່ານບໍ່ຮັກຄົນລາວ, ຖ້າພວກທ່ານບໍ່ຮັກຊາດ ບໍ່ຫ່ວງຊາດ, ພວກທ່ານກໍບໍ່ມາເສຍເວລາດອກ. ມັນເປັນແນວນັ້ນ. ດັ່ງນັ້ນ ຂ້າພະເຈົ້າຖືໃນໂອກາດນີ້ ຂໍຕາງໜ້າປະຊາຊົນ 7 ລ້ານຄົນ ຂໍຂອບອົກຂອບໃຈນຳພວກອ້າຍພວກເອື້ອຍ ພວກພີ່ພວກນ້ອງ ພໍ່ລຸງແມ່ປ້າ ໝົດທຸກໆຄົນເດີ ຄົນລາວທົ່ວໂລກນີ້ນະ. ຂໍໃຫ້ມີສຸຂະພາບແຂງແຮງ. ຂໍຂອບອົກຂອບໃຈຫຼາຍໆ. ສະບາຍດີປີໃໝ່ພີ່ນ້ອງ. ຂອບໃຈ. ຂອບໃຈຖາວອນນ້ອງ, ຂອບໃຈ. ຂອບໃຈຍາຍເບນ. ພີ່ນ້ອງ, ກ່ອນເຮົາຈະລາຈາກກັນວັນນີ້, ຂ້ານ້ອຍກໍຂໍຂອບໃຈນຳທຸກທ່ານທຸກຄົນທີ່ເຂົ້າມາຮ່ວມລາຍການນຳພວກຂ້ານ້ອຍ. ພ້ອມນີ້ຂ້ານ້ອຍກໍຂໍພອນຈາກຄຸນພະພຸດພະທຳ ຈົ່ງນຳທາງຊີວິດໃຫ້ທຸກທ່ານທຸກຄົນທີ່ຮັກເຊື້ອແພງຊາດ, ທີ່ຮັກຄວາມເປັນທຳໃນໂລກນີ້. ຂໍໃຫ້ທຸກທ່ານທຸກຄົນຈົ່ງມີແຕ່ຄວາມຜາສຸກ. ຂໍໃຫ້ທຸກທ່ານທຸກຄົນໄດ້ທຸກສິ່ງທຸກຢ່າງໃຫ້ສົມປາດຖະໜາ ທີ່ມີຄວາມຖືກຕ້ອງ, ຄວາມຍຸຕິທຳເປັນຫຼັກເນາະພີ່ນ້ອງ. ຂໍໃຫ້ທຸກທ່ານທຸກຄົນຈົ່ງມີແຕ່ຄວາມສຸກໂຊກດີຕະຫຼອດໄປ. ສາທຸ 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 ອະນຸໂມທາມິ ຂ້ານ້ອຍ. ພ້ອມນີ້ຂ້ານ້ອຍກໍຮັກທຸກທ່ານທຸກຄົນທີ່ຮັກຄວາມເປັນທຳ, ຢາກເຫັນຄົນລາວເຮົາຢູ່ໃນປະເທດ ແລະ ຢູ່ນອກປະເທດ ມີຄວາມເອື້ອເຟື້ອເຜື່ອແຜ່ຕໍ່ກັນ ແລະກະຮັກແພງກັນ. ຢາກໃຫ້ພີ່ນ້ອງລາວຢູ່ໃນປະເທດຫັ້ນໄດ້ມີສິດທິເສລີພາບປະຊາທິປະໄຕຢ່າງແທ້ຈິງ ແລະ ຢາກໃຫ້ພີ່ນ້ອງລາວທົ່ວທຸກມຸມໂລກເຂົ້າໃຈກັນເນາະພີ່ນ້ອງເນາະ ເພື່ອເຮົາຈະມີຄວາມຮັກສາມັກຄີ ເອື້ອເຟື້ອເຜື່ອແຜ່ຕໍ່ກັນແລະກັນ. ຂໍຂອບໃຈເດີຂ້ານ້ອຍ. ສະບາຍດີ, ໂຊກດີປີໃໝ່. ສະບາຍດີປີໃໝ່. ພອນ. ສະບາຍດີ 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 ປີໃໝ່ໃຫ້ສຸກສຳລານ. ປີເກົ່າໄດ້ຜ່ານພົ້ນໄປ ວັນນີ້ປີໃໝ່ຂໍທ່ານຈົ່ງສຸຂີ. ຄວາມທຸກໂລກໄພຢ່າມີ ຄວາມທຸກໂລກໄພຢ່າມີ ທ່ານຈົ່ງໂຊກດີມີໄຊຕະຫຼອດໄປ. ສະບາຍດີ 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 ປີໃໝ່ຂໍຈົ່ງສຳລານ. ອັນຕະລາຍໂລກໄພໃຫ້ໜີ ຂໍທ່ານຈົ່ງມີອາຍຸໝັ້ນຍືນ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຈົ່ງຢູ່ສຸຂີຕະຫຼອດປີທຸກຄົນ. ສະບາຍດີ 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 ປີໃໝ່ໃຫ້ທ່ານໂຊກດີ. ມາລຳວົງຟ້ອນກັນເປັນແຖວ ຍົກຍ້າຍແກວ່ງແອວ ລີລາໃຜມັນ. ເຖົ້າແກ່ໜຸ່ມສາວຮີບ